ຊິຮອດໂມງໄປໂຮງຮຽນແລ້ວໃດ໋ ຈັກໜ້ອຍລາໄປໂຮງຮຽນບໍ່ທັນ. ບໍ່ທັນກໍບໍ່ຕ້ອງໄປ ອັນຄົນປຶກໆຄືມຶງບໍ່ຕ້ອງໄປຮຽນດອກ. ດາດາຂໍແລ້ວປ້ານ້ອຍ ໃຫ້ລາໄປຮຽນກ່ອນ ບັດເລີກຮຽນມາລາຊິຊັກໃຫ້ດອກ. ມີແຕ່ແນວແຊບໆເນາະມື້ນີ້. ເອີ ຄັນແຊບກໍກິນຫຼາຍ ໆ ກິນໆ ຈັກໜ້ອຍອີດາດາມັນມາຍາກກິນຫັ້ນ ມີແຕ່ແນວແຊບ ໆ. ກິນຫຼາຍໆ ຕັບ ມີໂປຣຕີນເດ້ ກິນໆ ລູກກິນ ນີ້ຕັບຍັງຫຼາຍຢູ່ນີ້. ລູກຜົວກູກິນນະບໍ່ນີ້ ມຶງຈະກິນນີ້. ເພິ່ນກິນແລ້ວ ຂອງກິນເຫຼືອເພິ່ນນີ້ດາດາກິນ. ຂອງກິນເຫຼືອກໍຫ້າມກິນ ຄັນຊິກິນກໍຄອບກ່ອນ ຂໍກ່ອນ. ແຕ່ດາດາບໍ່ທັນໄດ້ກິນເຂົ້າແຕ່ເຊົ້າພຸ້ນເດ້ປ້ານ້ອຍ. ຊິມາຊ້ຳອອຍຢູ່ນີ້ ມັນບໍ່ພໍຊິຕາຍຍ້ອນດອກ. ເອົາມານີ້ເງິນຫັ້ນ. ອ້າວ ປ້ານ້ອຍຄືເອົາເງິນດາດາ? ຊິເປັນຫຍັງ? ມຶງເດັກເລັກເດັກນ້ອຍ ມຶງຊິໃຊ້ເງິນຫຍັງດຽວນີ້? ເດັກເລັກເດັກນ້ອຍ ຢ່າສູ່ຮຽນໃຊ້ເງິນ ມັນບໍ່ດີດອກ. ດາດາ ລູກໄປຢູ່ນຳປ້າຕູ້ເດີ ພໍ່ກັບແມ່ຊິໄປທຳງານໄທ. ເປັນຫຍັງຕ້ອງໄປພໍ່ແມ່? ຢູ່ນຳລູກບໍ່ໄດ້ຊັ້ນບໍ? ມັນຈຳເປັນລູກ ແມ່ຊິຫາເງິນມາໃຊ້ໜີ້ເຂົາຕິ ໜີ້ເຮົາມັນຫຼາຍ. ພໍ່ກັບແມ່ໄປບໍ່ດົນດອກ 2-3 ປີກໍມາ. ແລະປ້າຕູ້ໃຈດີຢູ່ບໍ່ລະ? ໃຈດີ ປ້າຕູ້ໃຫ້ຂະໜົມກໍຫຼາຍ ສ່ຳລູກຊິກິນໂລດ. ໄຄຢູ່ຄັນຊັ້ນ. ຫຶ ແມ່ ປ້ານ້ອຍມາ. ເປັນຈັ່ງໃດ ນັ່ງຈຸ້ມນັ່ງໂສກັນ ເປັນຕາມ່ວນເນາະ. ເປັນຈັ່ງໃດ ມາຈັ່ງໃດປ້ານ້ອຍ? ມີວຽກບໍ່ປ້ານ້ອຍ? ໂອ້ຍ ມີໜ້ອຍໜຶ່ງ ວ່າຊິມາຂໍຢືມເງິນ. ໂອ້ຍ ຄັນເວົ້າເລື່ອງເງິນ ຂ້ອຍກໍຍັງຍອມຄືກັນແຫຼະ ໜີ້ອອກຄໍຫອຍຄືກັນນີ້. ແມ່ນ ຈັ່ງວ່າໂສກັນຢູ່ນີ້ວ່າຊິໄປທຳງານຢູ່ໄທ. ໂອ້ຍ ສ່ຳ 5-6 ແສນກໍບໍ່ມີບໍ ຊິໄປຈ່າຍຄ່າຫ້ອງເຂົານີ້. ໂອ້ຍ ຄັນສ່ຳຫັ້ນກໍໄດ້ຢູ່ ຄັນຫຼາຍກວ່ານັ້ນກໍຍອມແຫຼະ ຍັງຊິໄປແລ່ນບັດແລ່ນເບີອີກ. ວ່າແຕ່ພວກເຈົ້າຊິໄປທຳງານໄທນີ້ ຊິໄປເບິດຜົວເບິດເມຍບໍ່ນີ້? ແມ່ນ. ເອົ້າ ວ່າສາວດາດານີ້ເດ ຊິເອົາໄປນຳບໍ່ ຫຼືວ່າຈັ່ງໃດ? ໂອ້ຍ ວ່າຊິໄປຝາກນຳປ້າຕູ້ເພິ່ນ. ໂອ້ ບັດເຮືອນຊານບ້ານຊ່ອງຫັ້ນເດ ຊິເຮັດຈັ່ງໃດ? ກໍວ່າຊິປິດໄວ້ແຫຼະ ມັນບໍ່ມີຄົນຢູ່ເດ. ໂອ້ຍ ຢ່າວ່າຊັ້ນວ່າຊີ້ຊະ ເຮືອນຊຸມໂຕຫັ້ນ ເຮົາຂໍຢູ່ກ່ອນຊະ ຊາມຊຸມໂຕມາ. ບັດອີນາງດາດານີ້ ໃຫ້ຢູ່ນຳຂ້ອຍຊະ ບໍ່ຕ້ອງໄປເອົາຢູ່ນຳເອື້ອຍຕູ້ດອກ. ເອົາຈັ່ງໃດເຮີ້ຍ? ໂອ້ຍ ຊິຄິດຍາກອີ່ຫຍັງເດ ອີດາດານີ້ຂ້ອຍກໍຊິເບິ່ງໃຫ້ດອກ ບໍ່ຕ້ອງໄປຝາກດອກນຳເອື້ອຍຕູ້ຫັ້ນ ລາວຄົນໃຈຮ້າຍ ຈັກໜ້ອຍລາວຕີລູກຕີເຕົ້າພວກເຈົ້າຫັ້ນ ບໍ່ອີ່ໂຕນມັນບໍ? ແລ້ວມັນຊິບໍ່ຍາກເຈົ້າບໍ? ມັນຊິຍາກຊິຫຍັງອີ່ຫຍັງເດ ຫຼານກໍສ່ຳລູກ ຮັກສ່ຳກັນເບິດ. ເຈົ້າວ່າຈັ່ງໃດເຮີ້ຍ? ຄັນຊັ້ນກໍມອບໃຫ້ປ້ານ້ອຍກໍໄດ້ ອາໄສໃຫ້ລາວເບິ່ງເຮືອນເລີຍ. ແມ່ນແລ້ວນະ ມີແຕ່ວ່າແຕ່ລະເດືອນຫັ້ນ ຝາກເງິນມາໃຫ້ມັນແດ່ ອີດາດາຫັ້ນ. ເອີ ໂຕນັ້ນກໍບໍ່ຍາກດອກ ເພາະວ່າງານມັນມີແລ້ວ ນັບແຕ່ເລື່ອງກິນເລື່ອງຢາກ ຂ້ອຍກໍຊິຮັບຜິດຊອບເບິດ ລວມເຖິງຂອງເຈົ້າຫັ້ນແຫຼະ. ເອີ ກໍບໍ່ວ່າຫຼອກ ຄັນໃຫ້ກໍດີ ຊິຂົນເຄື່ອງມາຢູ່ເລີຍໄດ໋ນີ້. ແມ່ຊິໄປແລ້ວເດີລູກເດີ ຟັງຄວາມປ້າກັບລຸງໄດ໋. ບັດພໍ່ກັບແມ່ມາຊື້ຂະໜົມມາໃຫ້ລູກແດ່ເດີ. ເອີ ບັດພໍ່ກັບແມ່ມາຊິຊື້ຂະໜົມມາໃຫ້ຫຼາຍໆໂລດ. ອ່ະລູກ ເອົາເງິນໄປຊື້ຂະໜົມເດີ. ໂຫ ຄືໃຫ້ຫຼາຍແທ້ພໍ່? ເອົາໄວ້ຊື້ຂະໜົມເດີລູກເດີ ຄັນຢາກກິນຫຍັງກໍຊື້ກິນເອົາເດີລູກເດີ. ໂດຍພໍ່. ໄປ ເອົາແຫຼະ ເອົາແຫຼະ ມັນຊິບໍ່ທັນລົດທັນລາງຫັ້ນ ບໍ່ຕ້ອງຫ່ວງດອກນຳອີດາດາຫັ້ນ. ແມ່ນ ຫຼານກໍສ່ຳລູກນີ້ແຫຼະ ຊິເບິ່ງໃຫ້ດີໆດອກ ຄືລູກໂຕເອງນີ້ລະ. ເອີ ອີສັງກໍຝາກແດ່ໄດ໋ ລຸງໂຕຍປ້ານ້ອຍ. ເອີ ມັນບໍ່ເປັນຫຍັງດອກ ໄປໆໆ ຈັກໜ້ອຍມັນບໍ່ທັນລົດທັນລາງຫັ້ນ ບໍ່ຕ້ອງຫ່ວງ ບໍ່ຕ້ອງຫ່ວງ. ບັດມາຢ່າລືມຊື້ຂະໜົມມາໃຫ້ລູກເດີ. ໂດຍ ແມ່ບໍ່ລືມດອກ. ເອົາມານີ້ເງິນຫັ້ນ. ອ້າວ ປ້ານ້ອຍຄືເອົາເງິນດາດາ? ຊິເປັນຫຍັງ? ມຶງເດັກເລັກເດັກນ້ອຍ ມຶງຊິໃຊ້ເງິນຫຍັງດຽວນີ້? ເດັກເລັກເດັກນ້ອຍ ຢ່າສູ່ຮຽນໃຊ້ເງິນ ມັນບໍ່ດີດອກ. ແມ່ນຄວາມເຈົ້າລະນະເຮີ້ຍ. ໄປແມ່ອີດາດາ ໄປຫາຊັກເຄື່ອງພຸ້ນ. ແຕ່ດາດາຊັກບໍ່ເປັນເດ້ປ້ານ້ອຍ ດາດາບໍ່ເຄີຍຊັກ. ໂຫ ມຶງຢ່າຊິມາຖຽງເດີ ກູບໍ່ໄດ້ໃຈດີຄືພໍ່ຄືແມ່ມຶງເດີ. ໃຫຍ່ຊິເປັນສາວແລ້ວ ຍັງເຮັດຫຍັງບໍ່ເປັນ. ໄປ ໄປຫາຊັກເຄື່ອງພຸ້ນ. ເທົ່າໃດອັນເຮີ້ຍ? ເອົາມາເບິ່ງ ຊິໄປກິນເຫຼົ້າ. ຫຶ ຂ້ອຍຊິໄປຫຼິ້ນໄພ້. ໂອ້ ເຈົ້າກໍຊິໂພດແລ້ວເດີ ກັບໄພ້ກັບເບີຫັ້ນ ບໍ່ໄດ້ດີເດີ ຂ້ອຍຊິບອກເຈົ້າ. ກໍດີກວ່າເຈົ້າໄປກິນເຫຼົ້າລ້າໆຢູ່ດອກ. ຂ້ອຍນີ້ໄປຫຼິ້ນໄພ້ ບາງທີຂ້ອຍກໍໄດ້ມາຄືນ. ໂອ້ ສະເພາະຊິບໍ່ເບິດໂຕເນາະ ເງິນເສຍຄ່າເຊົ່າຫ້ອງຍັງບໍ່ມີ ຈະໄດ້ມາຊົນເຮືອນໝູ່ນີ້ ກໍຍ້ອນເຈົ້າຫຼິ້ນໄພ້ຫັ້ນຕະຫວາ. ຄັນເຈົ້າບໍ່ກິນຫຼາຍ ເຈົ້າບໍ່ຟຸມເຟືອຍຫັ້ນ ມັນກໍບໍ່ເບິດປານນີ້ດອກ. ອີສັງກໍຢ່າ ຈ້າວກັນ ເອົາມາ ປັນຄົນລະເຄິ່ງ. ເອີ ປັນກໍປັນ ເອົ້າ ຢ່າແມ່ນຊ້າ. ອີດາດາ ວຽກມຶງແລ້ວລະບໍ່? ແລ້ວເບິດແລ້ວ ຍັງແຕ່ຊັກເຄື່ອງປ້ານ້ອຍ. ໂອ້ ມຶງເຮັດອີຫຍັງຢູ່ດຽວນີ້? ກູບໍ່ມີເຄື່ອງຊິນຸ່ງນະນີ້. ຕອນແລງກ່ອນເດີປ້ານ້ອຍ ດາດາຈັ່ງຊິຊັກໃຫ້. ມຶງໄປຊັກດຽວນີ້ໂລດ ມຶງຢ່າວ່າຕອນນັ້ນຕອນນີ້. ແຕ່ວ່າມັນຊິຮອດໂມງໄປໂຮງຮຽນແລ້ວໃດ໋ ຈັກໜ່ອຍດາດາໄປໂຮງຮຽນບໍ່ທັນ. ບໍ່ທັນກໍບໍ່ຕ້ອງໄປ ອັນຄົນປຶກໆຄືມຶງບໍ່ຕ້ອງໄປຮຽນດອກ. ດາດາຂໍລະປ້ານ້ອຍ ໃຫ້ດາດາໄປຮຽນກ່ອນ ບັດເລີກຮຽນມາດາດາຊິຊັກໃຫ້ດອກ. ກໍຍັງວ່າໃຫ້ມຶງໄປຊັກເຄື່ອງ ມຶງບໍ່ຕ້ອງໄປໂຮງຮຽນດອກ ໄປແມ້. ບ້າ ໃສ່ອືດໃສ່ອຶງແທ້ເນາະມຶງນີ້. ຕາດິນ ລູກນີ້ໃຊ້ເງິນເກັ່ງຫຼາຍແລ້ວເດີ. ໂອ້ຍ ມັນໃຊ້ໂລດ. ປ້ານ້ອຍ ລຸງໂຕຍ ເຮົາກິນແລ້ວລະ. ມຶງຢຸດໂລດ ມຶງຊິເຮັດອີຫຍັງ? ກະຊິກິນເຂົ້ານຳນີ້ແຫຼ້ວ. ມຶງໜີໂລດ ພວກກູກິນແລ້ວ ມຶງຈັ່ງກິນ ຄັນມຶງຊິກິນຫັ້ນ. ເອີນະ ຈະມັນສາດບໍ່ຈັກຄວາມ ໜີລະແມະ. ກິນໆລູກ ກິນຫຼາຍໆ ມັນຈັ່ງໃຫຍ່ໄວໆ. ຕັບນີ້ເອົາ. ມີແຕ່ແນວແຊບໆເນາະມື້ນີ້. ເອີ ຄັນແຊບກໍກິນຫຼາຍໆ. ກິນໆໆ ຈັກໜ່ອຍອີດາດາມັນມາຍາກກິນຫັ້ນ ມີແຕ່ແນວແຊບໆ. ກິນຫຼາຍໆ ຕັບ ມີໂປຣຕີນເດ້. ກິນໆລູກກິນ ນີ້ຕັບຍັງຫຼາຍຢູ່ນີ້. ເອີ ກິນແມ່ລູກ. ນີ້ແພງເດ້ຕັບນີ້ ພໍ່ຊື້ມານີ້. ໂອ້ ເຖົ້າໂຕຍເຊົາໜ້ອຍ ຄັກເນາະພວກເຈົ້າເນາະ ຍ້າຍຫ້ອງກໍບໍ່ບອກ. ຈັ່ງໃດໜີ້ສິນຫັ້ນ ຄືມິດຄືມີແທ້ຫະ? ໂອ້ຍ ຍອມແລ້ວເສຍຈ່ອຍ ມັນບໍ່ມີ. ຊິບໍ່ມີຈັ່ງໃດ ເບິ່ງພຸ້ນ ກິນຫຼູຢູ່ແພງຢູ່ ບໍ່ຈັກໜຽນບັກເຂືອ ບໍ່ຈັກປົ່ນປາທູ ຍັງຊິວ່າບໍ່ມີບໍ? ປົ່ນປາທູນີ້ຫຼູແລ້ວບໍ່ເສຍຈ່ອຍ? ຊິບໍ່ຫຼູຈັ່ງໃດ ອາຫານທະເລ ວ່າແຕ່ໜີ້ສິນຫັ້ນ ບາດໃດຊິຈ່າຍຫັ້ນ? ໂອ້ຍ ຂໍແລ້ວເສຍຈ່ອຍເອີຍ ບໍ່ທັນມີດອກ. ແມ່ນແຫຼະເສຍຈ່ອຍ ໃຫ້ຂ້ອຍນົບ ໃຫ້ຂ້ອຍກາບອີ່ຫຍັງກໍໄດ້ ມັນບໍ່ມີອີ່ຫຼີ. ອີ່ຫຍັງກະຢ່າ ຂ້ອຍໃຫ້ເວລາພວກເຈົ້າ 2 ວັນ ໃຊ້ມາທັງຕົ້ນທຶນທັງດອກເບ້ຍ ຄັນຊັ້ນພວກເຈົ້າຊິຮູ້ຕິ ແມ່ນຫຍັງຊິເກີດຂຶ້ນ. ນັ່ງກ່ອນເຮີ້ຍ ພັກຜ່ອນກ່ອນເຮີ້ຍ ຂ້ອຍເມື່ອຍ. ໂອ້ຍ ຊາບຊິໄດ້ເງິນເພິ່ນນີ້ ບໍ່ແມ່ນທຳມະດາ. ຫັ້ນແຫຼະ. ອີ່ສັງກະຢ່າເຮີ້ຍ ສູ້ເພື່ອລູກ. ແມ່ນເຮີ້ຍ ວິດໜີ້ວິດສິນ ຂ້ອຍກໍຊິຟ້າວເມືອໄປຫາລູກຂ້ອຍ. ເວົ້າມາແລ້ວຂ້ອຍກໍຄິດຮອດລູກ ຈັກຊິຢູ່ຊິກິນຈັ່ງໃດ. ຄືຊິບໍ່ເປັນຫຍັງຕິ ຢູ່ນຳລຸງໂຕຍປ້ານ້ອຍ. ຫັ້ນແຫຼະ ຂ້ອຍອຸ່ນໃຈນຳໂຕນີ້ແຫຼະ ອ້າຍນ້ອງເຮົາເບິ່ງກັນເອງ. ຂ້ອຍກໍຄິດຄືເຈົ້າຫັ້ນແຫຼະ. ຈັ່ງໃດເຮີ້ຍ ເສຍຈ່ອຍຈີ້ເຂົ້າຈີ້ເຂົ້າແລ້ວໃດ໋ນີ້ ຄັນບໍ່ຫາໃຫ້ລາວນີ້ມີບັນຫາແທ້ໆເຮົານີ້. ຂ້ອຍກໍບໍ່ຊ່າງຊິວ່າດອກເຮີ້ຍ ຈັກຊິເອົາມາແຕ່ໃສ. ໂທນຳນ້ອງເຈົ້າຫັ້ນຕິ. ໂທເອົາຈັ່ງໃດ ເຂົາພວມຝາກມາໃຫ້ທິດກ່ອນນີ້. ເຈົ້າຊິເຮັດຈັ່ງໃດຊັ້ນນະ ເຂົາຊິມາຢຽບຄໍຫອຍຢຽບພໍແຮງລະ. ຈັ່ງວ່ານີ້ແຫຼະເຮີ້ຍ. ເອົາຈັ່ງຊີ້ຊະ ເຈົ້າໂທໄປບອກເຂົາວ່າອີດາດາລັກເງິນຂ້ອຍ ວ່າເງິນຂ້ອຍຊິເອົາໄປໃຊ້ໜີ້ ໃຫ້ພໍ່ແມ່ມັນຝາກມາແທນ. ເອົາຈັ່ງຊັ້ນບໍ່ເຮີ້ຍ? ໂທໂລດນະ. ຜູ້ໃດເດ້ໂທມານີ້? ເຮີ້ຍ ປ້ານ້ອຍໂທມາ. ຮັບໂລດເຮີ້ຍ ຮັບໂລດ. ຮັລໂຫຼ ມີວຽກບໍ່ປ້ານ້ອຍ? ອັນ ຂ້ອຍມີເລື່ອງຊິບອກເຈົ້າ ເລື່ອງສາວດາດາຫັ້ນ ເຈົ້າຢ່າຊິຮ້າຍເພິ່ນເດີ. ບໍ່ ຂ້ອຍບໍ່ຮ້າຍເພິ່ນດອກ. ເປັນຫຍັງ? ສາວດາດາເພິ່ນເປັນອີ່ຫຍັງ? ດຽວນີ້ຫັ້ນ ສາວດາດາລັກເງິນລຸງເພິ່ນ ເງິນໂຕຫັ້ນລາວຊິເອົາໄປໃຊ້ໜີ້ເຂົາ. ແມ່ນບໍ່? ອ້າ ສ່ຳມາເປັນແນວນີ້. ສາວດາດາຫັ້ນຕິດເກມ ແຕ່ວ່າຄັນຊິຮ້າຍຂ້ອຍກໍເກງໃຈພວກເຈົ້າ. ຜ່ານມາເພິ່ນບໍ່ເຄີຍເປັນແນວນີ້ໃດ໋. ອັນມັນເປັນເດັກນ້ອຍ ມັນບໍ່ທັນຈັກຄວາມອີ່ຫຍັງດອກ ຂ້ອຍຊິຄອຍບອກຄອຍສອນເອົາ. ເດີ ເດີ ຝາກມາໃຫ້ແດ່ເດີ ເງິນຊິໄປໃຊ້ໜີ້ເຂົາໄດ້ຫັ້ນ 20,000 ບາດ. ເອີໆ ບໍ່ເປັນຫຍັງ ບໍ່ເປັນຫຍັງ ຂ້ອຍຊິໂອນແທນເດີ ໂຕດາດາເພິ່ນເອົາໄປຫັ້ນ. ອີ່ສັງກະຢ່າ ຂ້ອຍຝາກຄວາມຫວັງໄວ້ນຳເຈົ້າ ເບິ່ງແຍງເພິ່ນແດ່ເດີ. ໂອເຄ ໂອເຄ ຮຽບຮ້ອຍເຮີ້ຍ 20,000 ບາດ. ແນ່ ເຮົາເປັນໜີ້ມີແຕ່ 15,000 ກຳໄລໄປອີກເດ້ 5,000. ດາດາເປັນຫຍັງ? ປ້ານ້ອຍລາວວ່າດາດາລັກເງິນ ເງິນໂຕລຸງໂຕຍຊິໄປໃຊ້ໜີ້ເຂົາ. ອ້າວ ຄືວ່າຈັ່ງຊັ້ນ? ດາດາບໍ່ເປັນແນວນັ້ນຕິ? ກະຊິແມ່ນຫັ້ນແຫຼ້ວ ຄັນຊັ້ນປ້ານ້ອຍລາວຊິເວົ້າຊັ້ນບໍ? ໂອ້ຍ ນີ້ແຫຼະລູກເຕົ້າ ຄັນພໍ່ແມ່ບໍ່ຢູ່ນຳ. ອີ່ຫຍັງກະຢ່າເຮີ້ຍ ມີແຕ່ອົດເອົາ ວິດໜີ້ວິດສິນ ຟ້າວໄປຫາລູກເຮົາ. ມີແຕ່ເຈົ້າໄປຝາກເງິນໃຫ້ປ້ານ້ອຍແດ່ເດີ 20,000 ໃຊ້ແທນລາວ. ອີດາດາ ມຶງເຮັດຫຍັງ? ກິນເຂົ້າປ້ານ້ອຍ. ໂອ້ ລູກຜົວກູກິນແລ້ວບໍ່ນີ້? ມຶງຈະກິນນີ້. ເພິ່ນກິນແລ້ວ ຂອງກິນເຫຼືອເພິ່ນນີ້ດາດາກິນ. ຂອງກິນເຫຼືອກໍຫ້າມກິນ ຄັນຊິກິນກໍຄອບກ່ອນ ຂໍກ່ອນ. ແຕ່ດາດາບໍ່ທັນໄດ້ກິນເຂົ້າແຕ່ເຊົ້າພຸ້ນເດ້ປ້ານ້ອຍ. ຊິມາຊ້ຳອອຍຢູ່ນີ້ ມັນບໍ່ພໍຊິຕາຍຍ້ອນດອກ. ເອົາໄປໄວ້ ບໍ່ຕ້ອງກິນ ຄັນມຶງກິນມຶງເຈັບ. ສະບາຍດີປ້າຕູ້. ອ້າວ ດາດາ ນັ່ງກ່ອນ ນັ່ງກ່ອນ. ໄປຈັ່ງໃດ ມາຈັ່ງໃດ? ດາດາວ່າຢາກມາຂໍຢູ່ນຳ. ອ້າວ ເຈົ້າບອກລຸງຕຸ້ຍປ້ານ້ອຍເຈົ້າແລ້ວບໍ່? ບໍ່ ບໍ່ໄດ້ບອກ. ອ້າວ ເພິ່ນຊິບໍ່ຮ້າຍບໍ່ແນວນີ້ຫັ້ນ? ດາດາຢູ່ນຳລຸງຕຸ້ຍປ້ານ້ອຍບໍ່ໄດ້ ລຸງຕຸ້ຍປ້ານ້ອຍຂົ່ມເຫງຫຼາຍ. ບ້າ ຫາເວົ້າໃຫ້ຜູ້ໃຫຍ່ໄດ໋ເຈົ້າດາດານີ້. ດາດາບໍ່ໄດ້ຕົວະ ຢູ່ນຳລຸງຕຸ້ຍກິນເຂົ້າກໍບໍ່ອີ່ມ ເຮັດຫຍັງຜິດໜ້ອຍໜຶ່ງປ້ານ້ອຍກໍຕີ. ມັນແມ່ນແທ້ບໍ່ນີ້ຫັ້ນ? ໂດຍ ດາດາຢາກໃຫ້ປ້າຕູ້ໂທໃສ່ພໍ່ໃສ່ແມ່ໃຫ້ແດ່ ຢາກໃຫ້ເພິ່ນມາ. ອ້າວ ຜ່ານມາເຈົ້າບໍ່ໄດ້ໂທໃສ່ພໍ່ໃສ່ແມ່ເຈົ້າບໍ່? ບໍ່ ປ້ານ້ອຍຍຶດໂທລະສັບມ້ຽນ ເວລາພໍ່ແມ່ໂທມາກໍບໍ່ໃຫ້ລົມ. ໂອ້ ບັກຕຸ້ຍອີນ້ອຍມັນເປັນຈັ່ງໃດ? ເບິ່ງ ປ້າຊິໂທໃສ່ພໍ່ໃສ່ແມ່ເຈົ້າເດີ. ໂອ້ຍ ເຈົ້າຢ່າຊິໄປເຊື່ອຫຼາຍ ສາວດາດາກັບປ້າຕູ້ຫັ້ນ ເພິ່ນຄຽດຕິສາວດາດາຫັ້ນ ເພິ່ນລັກເງິນອີກແລ້ວເດ ຮ້າຍເພິ່ນ ເພິ່ນເລີຍລັກໜີ ແລ້ວກໍໄປຢູ່ນຳປ້າຕູ້ ປ້າຕູ້ກໍບໍ່ຟັງໜ້າຟັງຫຼັງ ຫຼານເວົ້າຈັ່ງໃດກໍເຊື່ອ. ເດີ ເດີ ເທົ່ານີ້ແຫຼະ ຂ້ອຍຊິໄປນຳເພິ່ນດອກ ປະໃຫ້ຢູ່ນຳປ້າຕູ້ ຜູ້ດີເສຍຄົນຢ່າງໃຫຍ່ເດ້ຫັ້ນ ເດີ ເດີ. ຈັ່ງໃດເຮີ້ຍ ອີດາດາໄປຢູ່ໃສ? ມັນລັກໄປຢູ່ນຳປ້າຕູ້ຫັ້ນຕິ ພໍ່ແມ່ມັນໂທໃສ່ຂ້ອຍນີ້. ໄປນຳເອົາໄດ໋ເຮີ້ຍ ຄັນຊັ້ນບໍ່ມີຄົນຝາກເງິນມາໃຫ້ເຮົາໃຊ້ເດ້. ຂ້ອຍກໍວ່າຄືເຈົ້າຫັ້ນແຫຼະ ສ່ຳບໍ່ພໍ ວຽກເຮືອນວຽກຊານກໍບໍ່ມີໃຜເຮັດ ຄັນຊິໃຫ້ອີດາດິນລູກເຮົາເຮັດກໍອີ່ຕົນເວີຍ ລູກເຮົາມັນຍັງນ້ອຍ. ອີຫຍັງກໍຢ່າ ໄປນຳເອົາມັນມາຊະ ໃຫ້ມັນເປັນຂີ້ຂໍ້ໃຫ້ເຮົານີ້. ຈັ່ງໃດດາດາ ມາຢູ່ນຳປ້າຫັ້ນມ່ວນຢູ່ບໍ່? ມ່ວນ. ເອີ ຄັນມ່ວນກໍດີ ເຈົ້າຕັ້ງໃຈຮຽນເດີ ຄັນເສັງໄດ້ທີ່ດີຫັ້ນ ປ້າຊິພາໄປທ່ຽວ. ໂອ້ ຄັກເນາະປ້າຕູ້ ໄປຍົວະເດັກນ້ອຍມາກໍບໍ່ບອກບໍ່ກ່າວ. ບໍ່ໄດ້ຍົວະ ມັນມາເອງ. ຢ່າຊິເວົ້ານະ ຄັນຜູ້ໃຫຍ່ບໍ່ຍົວະຈັ່ງໃດເດັກນ້ອຍມັນຈັ່ງຊິຈັກມາ. ເຈົ້າກໍເຮັດບໍ່ຖືກປ້າຕູ້ເອີຍ ໂທບອກພໍ່ບອກແມ່ມັນອີກວ່າພວກຂ້ອຍຕີມັນ. ລະຊຸມໂຕຫັ້ນຕີມັນແທ້ບໍ່ລະ? ຂ້ອຍຊິຕີຈັ່ງໃດ ຂ້ອຍກໍຮັກສ່ຳລູກສ່ຳເຕົ້າ. ເຈົ້າຫັ້ນກໍໄປເຊື່ອມັນ. ສາວດາດາຫັ້ນບໍ່ແມ່ນເພິ່ນຊິເປັນຄົນຮູ້ເດີ ຂີ້ຕົວະກໍຢູ່ຫັ້ນ ຂີ້ລັກກໍຢູ່ຫັ້ນ. ບໍ່ນາ ດາດາບໍ່ເຄີຍລັກ ດາດາບໍ່ເຄີຍຕົວະ. ມຶງຢ່າຊິມາຖຽງອີດາດາ ເມື່ອນີ້ມຶງເຈັບ. ຫັ້ນເດ ຄັນເວົ້າລະກໍຈາຕີລູກຕີຫຼານ. ເຈົ້າຢຸດໂລດປ້າຕູ້ ຈັກໜ່ອຍຂ້ອຍຊິແຈ້ງຕຳຫຼວດມາຈັບເຈົ້າຫັ້ນ. ຊິມາຈັບເຮົາອີ່ສັງ? ກໍຈັບຫັ້ນແຫຼະ ເຈົ້າເອົາຄົນມາບໍ່ບອກ. ແມ່ນ ພໍ່ແມ່ມັນມອບໃຫ້ພວກຂ້ອຍໄດ້ເປັນຜູ້ປົກຄອງ ເຈົ້າມີສິດອີ່ສັງ? ຄັນຂ້ອຍແຈ້ງຕຳຫຼວດນີ້ເຈົ້າເຂົ້າຄຸກ ຊິສົ່ງມາລະສົ່ງຄົນຫັ້ນ. ແຕ່ເດັກນ້ອຍມັນບໍ່ຢາກເມືອຫັ້ນເດ. ຊິເວົ້າຫຼາຍນະ ໄປອີດາດາເມືອ. ໂອ້ຍ ເດັກນ້ອຍມັນບໍ່ຢາກເມືອກໍຢ່າມັນຕິຫວາ. ໄປເມືອ. ໂອ້ຍ ໂອ້ຍ ມັນບໍ່ຢາກເມືອກໍຂົ່ມເຫງມັນເນາະ. ເຈົ້າຢ່າເດີ. ອ່ະ ກິນລູກກິນ. ມ່ວນເນາະແມ່ເນາະ ກາຕູນເລື່ອງນີ້. ມ່ວນ ມ່ວນ. ມື້ອື່ນພໍ່ຊິພາໄປຫຼິ້ນເດີ ລູກຢາກໄປຫຼິ້ນໃສ? ລູກຢາກໄປຫຼິ້ນນ້ຳຕົກ. ເອີ ພໍດີ ແມ່ກໍຢາກໄປຄືກັນ ເຮົາໄປນຳກັນສາມຄົນເນາະ. ເຢ້ ມື້ອື່ນເຮົາຊິໄດ້ໄປທ່ຽວນ້ຳຕົກ. ອີດາດາ ມຶງມານັ່ງຊຶມນັ່ງເສົ້າອີ່ຫຍັງຢູ່ນີ້? ດາດາຄິດຮອດພໍ່ກັບແມ່. ຊັກລະບໍ່ເຄື່ອງ? ຖ້ວຍເດ ລ້າງລະບໍ່? ຊັກແລ້ວ ລ້າງແລ້ວ. ວຽກເຮືອນວຽກຊານອັນອື່ນເດຊັ້ນ ເຮັດເບິດລະບໍ່? ເຮັດເບິດແລ້ວລຸງໂຕຍ. ຄັນເຮັດເບິດແລ້ວ ຄືບໍ່ຫາແນວເຮັດອີກ? ຢູ່ຊື່ໆນີ້ບໍ່ມື້ນີ້? ມັນບໍ່ມີແນວຊິເຮັດລະປ້ານ້ອຍ. ຢ່າຊິຖຽງ. ຢຸດດຽວນີ້ປ້ານ້ອຍ. ອ້າວ ທຽນທິບ ຊິມາຄືບໍ່ບອກ? ຄັນຂ້ອຍບອກ ຂ້ອຍຊິຮູ້ຊິເຫັນບໍ່ວ່າເຈົ້າເຮັດກັບລູກຂ້ອຍແນວໃດ? ໂອ້ຍ ເດັກນ້ອຍມັນຂີ້ດື້ ສັ່ງສອນມັນຊື່ໆດອກ. ແມ່ນ ດື້ ດື້ ສາວດາດາຫັ້ນ. ເຈົ້າບໍ່ຕ້ອງເວົ້າດອກ ປ້ານ້ອຍ ລຸງໂຕຍ ຂ້ອຍຮູ້ເບິດແຫຼະ ເລື່ອງລາວຍາວສັ້ນຫັ້ນ. ເລື່ອງລາວອີ່ສັງ ບໍ່ວ່າໄປຟັງປ້າຕູ້ຫັ້ນ ລາວບໍ່ໄດ້ດີເດ້ປ້າຕູ້ຫັ້ນ. ແມ່ນ ປ້າຕູ້ຫັ້ນຄົນອິດສາຄົນເດ້. ບໍ່ແມ່ນ ປ້ານ້ອຍຂີ້ຕົວະ ປ້າຕູ້ບໍ່ໄດ້ເປັນແນວນັ້ນ ປ້າຕູ້ໃຈດີ. ມຶງຍັງຊິມາເວົ້າອີດາດາ. ຫັ້ນເດ ເດັກນ້ອຍບໍ່ມັນຊິຕົວະ ຄັນມັນບໍ່ເຫັນແທ້. ໂອ້ຍ ຢ່າຊິໄປເຊື່ອມັນ ອີດາດາກັບປ້າຕູ້ຫັ້ນ ມີແຕ່ພວກຂີ້ຕົວະ. ໂອ້ ໃນໂລກນີ້ຄືຊິມີແຕ່ເຈົ້າສອງຄົນຜົວເມຍເນາະເປັນຄົນດີ. ກະບໍ່ວ່າ ແຕ່ຢ່າໄປເຊື່ອເຂົາຫຼາຍ. ຂ້ອຍບໍ່ເຊື່ອໃຜດອກ ຂ້ອຍເຊື່ອສາຍຕາຂ້ອຍນະເຫັນເອງ. ແມ່ນ ທຳອິດປ້າຕູ້ໂທໃສ່ ຂ້ອຍຍັງບໍ່ຢາກເຊື່ອ ຈົນຂ້ອຍໄດ້ມາເຫັນກັບສາຍຫູສາຍຕາຂ້ອຍນີ້ແຫຼະ. ວ່າໄປ ເຈົ້າກໍໄດ້ ຂ້ອຍກັບເມຍບໍ່ໄດ້ເປັນແນວນັ້ນເດີ. ເຈົ້າເຫັນຂ້ອຍສັ່ງສອນລູກຫຼານສ່ຳນີ້ ເຈົ້າກໍວ່າຂ້ອຍບໍ່ດີບໍ? ບັດຂ້ອຍເບິ່ງລູກເບິ່ງເຕົ້າເຈົ້າມາເປັນປີໆ ບໍ່ມີບຸນມີຄຸນແດ່ບໍຊັ້ນ? ຢ່າຊິເວົ້ານາປ້ານ້ອຍ ເບິ່ງຂ້ອຍກໍໃຫ້ເງິນເດືອນເຈົ້າ ບໍ່ແມ່ນຊິໃຫ້ເຈົ້າເບິ່ງຊື່ໆ. ໂຕເຈົ້າຫາເລື່ອງວ່າລູກຂ້ອຍລັກເງິນລັກຄຳເຈົ້າ ເຈົ້າວ່າຂ້ອຍບໍ່ຮູ້ບໍ? ຂ້ອຍບໍ່ຢາກເວົ້າຊື່ໆ. ເອີ ແລ້ວຊິເຮັດຈັ່ງໃດຄັນຊັ້ນ? ແມ່ນ ມັກຍາກເດ້ພວກເຈົ້ານີ້. ຂ້ອຍຊິມັກຍາກອີ່ສັງ ເຮັດຈັ່ງເຮັດບໍ່ດີກັບລູກຂ້ອຍ. ເອົາຈັ່ງຊີ້ຊະ ລຸງໂຕຍ ປ້ານ້ອຍ ເຈົ້າໜີຊະແຕ່ເຮືອນຂ້ອຍ. ໂທ້ ມາກໍຊິໄລ່ໜີໂລດເນາະ. ຂ້ອຍເບິ່ງລູກໃຫ້ເຈົ້ານີ້ ກໍບໍ່ມີບຸນມີຄຸນອີ່ຫຍັງເລີຍເນາະພວກເຈົ້ານີ້. ອັນນີ້ບໍ່ບຸນຄຸນເຈົ້າ ບໍ່ຈັກຕີຈັກຂ້າລູກຂ້ອຍ ເຂົ້ານ້ຳມາກິນອົດໆຢາກໆ. ຊິວ່າຂ້ອຍບໍ່ຮູ້ບໍ? ຝາກເງິນມາແຕ່ລະເທື່ອເຈົ້າກໍບໍ່ໄດ້ໃຫ້ລູກຂ້ອຍ. ເອົ້າ ມັນກໍຕ້ອງມີຄ່າໃຊ້ຈ່າຍແດ່ຫັ້ນແຫຼະເນາະ. ອີ່ສັງກະຢ່າ ຂ້ອຍມາແລ້ວ ເຈົ້າໜີໄປ. ເຮີ້ຍ ເວົ້າກັນດີໆກ່ອນຕິເວີຍໝໍນີ້. ມາກໍຊິໄລ່ເຮົາໜີໂລດ ເຮົາຊິໄປຢູ່ໃສ? ສຸດເຈົ້າແຫຼະ ມັນເປັນບັນຫາຂອງເຈົ້າ ມັນບໍ່ແມ່ນບັນຫາຂອງຂ້ອຍ. ທິບ ທິບ ເຮົາຫັ້ນກໍພີ່ນ້ອງກັນໃດ໋ ແມ່ໂຕຫັ້ນກໍເປັນນ້ອງແມ່ເຮົາໃດ໋. ໂທ້ ຍັງກ້ານັບຍາດກັບຂ້ອຍຢູ່ບໍ? ບັດຕອນເຈົ້າຕີລູກຂ້ອຍຫັ້ນ ເຈົ້າຄິດຢູ່ບໍວ່າລູກຂ້ອຍກໍເປັນຫຼານເຈົ້າ? ເອີ ຄັນຊິໃຫ້ໜີແທ້ໆ ກໍຂໍເງິນຕັ້ງຕົນຕັ້ງໂຕແດ່ຕິ. ເຈົ້າຍັງກ້າຂໍຂ້ອຍຢູ່ບໍນີ້? ລາລາ ໃຫ້ຢູ່ບໍລູກ? ບໍ່ແມ່ ບໍ່ໃຫ້. ຄັນຊິໃຫ້ ໃຫ້ປ້າຕູ້ພຸ້ນ. ຫັ້ນເດ ເດັກນ້ອຍມັນຍັງຈັກຊັງເຈົ້າ ຈັກຊິວ່າສ່ຳໃດແດະ. ໂອ້ຍ ຂໍຢູ່ກ່ອນອີກຊະຈັກເດືອນໜຶ່ງ ຊາມຫາຫ້ອງເຊົ່າໄດ້. ໜີ ສອງຜົວເມຍເຈົ້າຫັ້ນ. ໂອ້ຍ ຊິໃຫ້ໄປຢູ່ໃສຄັນໄດ້ໜີ? ສຸດເຈົ້ານະ ໜີ. ໂອ້ຍເນາະ ນ້ອງກໍໃຈແດ່ໃຈດຳອີ່ຫຼີ. ໄປເຮີ້ຍ ໄປເກັບເຄື່ອງ. ເວົ້າແລ້ວວ່າເຮົາໃຈດຳ ບັດເພິ່ນເຮັດກັບລູກເຮົານະ ບໍ່ຈັກຄິດ. ໂອ້ຍ ລູກຂ້ອຍຈົນຈ່ອຍຈົນແຫ້ງເບິດ. ອັນຮຽນໄປ ມຶງກໍບໍ່ໄດ້ເປັນເຈົ້າເປັນນາຍນຳເຂົາດອກ ກະລາສັງກະດີຄືມຶງຫັ້ນ. ເອີ ກໍບໍ່ວ່າດອກວ່າຊິເປັນເຈົ້າເປັນນາຍ ຮຽນພໍໄດ້ມີຄວາມຮູ້ຕິດໂຕນີ້ແຫຼະ. ໂອ້ຍ ຄວາມຮູ້ຕິດໂຕ ມຶງຊິເອົາໄປອີ່ຫຍັງຄວາມຮູ້ຫັ້ນ? ມຶງມີໄປມຶງກໍບໍ່ໄດ້ໃຊ້ດອກ. ອັນສັງກະດີກະຈອກກະຈອກຄືມຶງຫັ້ນ ຢ່າສູ່ຝັນສູງເກີນໂຕຫຼາຍ ທຽນເອີຍ. ມຶງຢ່າມາຂີ້ໂມ້ຢູ່ໃນນີ້. ອັນລົດນັ້ນຈັກຢືມໃຜມາເດ້ເນາະ ເອີ ບັກສັງກະດີ. ແມ່ນ ບັກສັງກະລີ ບັກຂີ້ທຸກ. ໄປໆໆ ໜີໆໆ ທຽນ ໜີ ມັນຫວີດຕີນກູເດ້. ແຕ່ຂ້ອຍຮັກສາວທິບອີ່ຫຼີເດ້ພໍ່. ກູບໍ່ໃຫ້ມຶງມັກ ໜີ. ມຶງບໍ່ໜີບໍ່ຫາດຽວນີ້? ຄັນຍັງວ່າໜີ ມຶງຊິເອົາຈັ່ງໃດດຽວນີ້ຫາ? ອັນມຶງຫັ້ນ ພໍ່ແມ່ບໍ່ມີປັນຍາ ຫາກິນເຂົ້ານຳວັດນຳວາ ກໍຍັງຢາກຮຽນ. ບໍ່ແມ່ນວ່າກູດູຖູກເດີທຽນເດີ. ອັນສັງກະດີຄືມຶງນີ້ ບໍ່ມີວັນຈະເລີນດອກ. ໂອ້ຍ ພໍ່ເປັງເອີຍ ເຈົ້າຢ່າສູ່ດ້ອຍຄ່າຂ້ອຍໄດ້ຕິ. ໂອ້ຍ ບັກທຽນ ບັກສັງກະດີຂີ້ທຸກ. ຈັ່ງໃດ? ຂໍເງິນໄປໂຮງຮຽນແດ່ອາຈານ. ຊິໄປຮຽນແລ້ວບໍ່ນີ້? ໂດຍ ຂ້ານ້ອຍ ຂໍເງິນໄປໂຮງຮຽນແດ່ຕິ. ໃຫ້ໄປຫວ່າງທິດກ່ອນນີ້ໝົດແລ້ວບໍ່? ໂດຍອາຈານ ຊ່ວງນີ້ປ້ອງກັນບົດ ໄດ້ໃຊ້ເງິນຫຼາຍແດ່. ເອີ ຄັນໝົດເລື່ອງຮ່ຳເລື່ອງຮຽນກໍບໍ່ເປັນຫຍັງດອກ ແຕ່ວ່າຢ່າຊິໄປເບິດນຳແນວອື່ນເດີ. ມີແຕ່ວ່າໃຫ້ຕັ້ງມົກຕັ້ງໃຈ ຕັ້ງໃຈຮ່ຳຕັ້ງໃຈຮຽນ. ອີ່ຕົນພໍ່ອີ່ຕົນແມ່ ພໍ່ແມ່ເຈົ້າເພິ່ນກໍບໍ່ມີ ຈັ່ງວ່າມາຝາກມາຝັງໄວ້ຢູ່ນຳວັດນຳວານີ້ເດີ. ບໍ່ແມ່ນວ່າໃຫ້ເງິນໃຫ້ຄຳໄປແລ້ວ ຊິໄປຫຼິ້ນກິນຟຸມເຟືອຍ ຕົ້ມກະຖອກກະທ່ອມ ແນວໃດມັນບໍ່ດີຢ່າຊິໄປເຮັດໄດ້ເດີທ້າວເດີ. ໂດຍ ຂ້ານ້ອຍ. ໄປໆ ໄປເອົານຳຈົວຕຸ້ຍເດີ. ໂດຍ ຂ້ານ້ອຍ. ໄປນຳຈົວຕຸ້ຍຫັ້ນ ຕັ້ງໃຈຮ່ຳຕັ້ງໃຈຮຽນເດີ. ນັດຖິກຳມັງ ສະມະພະລັງ ແຮງໃດໃນໂລກສະເໝີດ້ວຍແຮງກຳບໍ່ມີ. ທຽນ ພະອາຈານຈ່ອຍຢູ່ບໍ່? ຢູ່ ເພິ່ນເດີນຈົງກົມຢູ່ຫັ້ນເດ. ວ່າແຕ່ມຶງຊິໄປໃສ ຄືມາແຕ່ງໂຕໂກເກແທ້? ຊິໄປໂຮງຮຽນຕິນີ້. ໂອ້ຍ ມຶງຍັງບໍ່ທັນໄດ້ເຊົາຮຽນຢູ່ບໍ່ທຽນ? ມຶງຊິຮຽນໄປເຮັດອີ່ຫຍັງ? ອັນຮຽນໄປມຶງກໍບໍ່ໄດ້ເປັນເຈົ້າເປັນນາຍນຳເຂົາດອກ ກະລາສັງກະດີຄືມຶງຫັ້ນ. ເອີ ກໍບໍ່ວ່າດອກວ່າຊິເປັນເຈົ້າເປັນນາຍ ຮຽນພໍໄດ້ມີຄວາມຮູ້ຕິດໂຕນີ້ແຫຼະ. ໂອ້ຍ ຄວາມຮູ້ຕິດໂຕ ມຶງຊິເອົາໄປອີ່ຫຍັງຄວາມຮູ້ຫັ້ນ? ມຶງມີໄປມຶງກໍບໍ່ໄດ້ໃຊ້ດອກ ອັນສັງກະດີກະຈອກກະຈອກຄືມຶງຫັ້ນ ຢ່າສູ່ຝັນສູງເກີນໂຕຫຼາຍທຽນເອີຍ. ໂອ້ຍ ຂ້ອຍກໍຢາກຮຽນພໍ່ເປັງເອີຍ ແຕ່ອີ່ໂຕຍລູກເຈົ້ານີ້ຍັງໄດ້ຮຽນ. ອັນນັ້ນບັກໂຕຍລູກກູ ກູມີເງິນສົ່ງ ອັນມຶງຫັ້ນພໍ່ແມ່ບໍ່ມີປັນຍາຫາກິນເຂົ້ານຳວັດນຳວາ ກໍຍັງຢາກຮຽນ. ບໍ່ແມ່ນວ່າກູດູຖູກເດີທຽນເດີ ອັນສັງກະດີຄືມຶງນີ້ ບໍ່ມີວັນຈະເລີນດອກ. ໂອ້ຍ ພໍ່ເປັງເອີຍ ເຈົ້າຢ່າສູ່ຫຼອຍຂ້າຂ້ອຍໄດ້ຕິ. ໂອ້ຍ ບັກທຽນ ບັກສັງກະດີຂີ້ທຸກ. ຈະເລີນພອນໂຍມກີເປັງ ວ່າຈະໄດ້ມາຈະໄດ້ນີ້ ຄືຈັ່ງຍ່າງທີລີທີລີມາ ມີວຽກບໍ່? ໂອ້ຍ ວ່າຊິມາປຶກສາ ວ່າຊິຈ້າງໝໍລຳມາລຳບ້ານເຮົານີ້ແຫຼະ ວ່າຊິເອົາວົງໃດ? ເອົາວົງພໍ່ໃຫຍ່ທອງລອນເດີ ອາຈານມັກພໍ່ໃຫຍ່ທອງລອນ ລາວລຳມ່ວນໆ ອະດີດຫຼັງຍັງຫວນພໍ້ຫັ້ນນະເດີ. ຂ້ານ້ອຍກໍວ່າຄືກັນຫັ້ນແຫຼະ. ດີແຫຼະ ຄັນພໍ່ອອກຄິດຄືກັນກັບອາຈານ ອາຈານກໍດີໃຈ ພໍໄດ້ໃຫ້ບ້ານໃຫ້ເມືອງເຂົາເບິ່ງ ໝໍຮ້ອງໝໍລຳ ລຳວົງບໍ່ຕ້ອງເອົາດອກ ເດັກນ້ອຍມັນຊິຕີກັນ. ໂດຍ ຂ້ານ້ອຍ ວ່າແຕ່ບັກທຽນມັນຍັງໄປຮຽນຢູ່ບໍ່? ແມ່ນໆ ມັນໃກ້ຊິຈົບແລ້ວເດ້. ໂອ້ຍ ຂ້ານ້ອຍວ່າສົ່ງມັນຮຽນນະ ເສຍເງິນເສຍຄຳຊື່ໆນະອາຈານ. ມັນບໍ່ເສຍເງິນເສຍຄຳຊື່ໆດອກພໍ່ອອກ ລົງທຶນໃສ່ການສຶກສາຫັ້ນມັນດີ ຢ່າງບໍ່ໄດ້ອີ່ສັງ ມັນກໍໄດ້ຄວາມຮູ້ຕິດຕົນຕິດໂຕມັນ. ໂອ້ຍ ມັນຊິຮຽນໄດ້ຢູ່ບໍ່ບັກທຽນຫັ້ນອາຈານເອີຍ? ກໍພໍໄດ້ຢູ່ໃດ໋ ກໍໄດ້ຮັບໃບຍ້ອງຍໍເລື້ອຍໆຢູ່ ໂຕນີ້ກໍຊົມເຊີຍມັນໃດ໋ ໂຕນີ້ໃດ໋. ເອົ້າ ແລ້ວແຕ່ອາຈານຊະຊັ້ນນະ ຄັນຊັ້ນຂ້ານ້ອຍລາກັບກ່ອນເດີ. ໄປ ໄປ ໄປ. ນັດຖິກຳມັງສະມະພະລັງ ແຮງໃດໃນໂລກສະເໝີດ້ວຍແຮງກຳບໍ່ມີ. ທິບເອີຍ ເຮົາສອງຄົນນີ້ຊິໄປກັນລອດຢູ່ບໍ່? ເປັນຫຍັງຄືຊິບໍ່ລອດ? ພໍ່ເຈົ້າອ້າຍເຈົ້າຫັ້ນແຫຼະ ລາວຕ້ອງບໍ່ມັກຂ້ອຍພໍດີ. ກະຢ່າລາວຕິ ຂ້ອຍພີ້ຮັກເຈົ້າ. ຮັກກະຊິເຮັດຈັ່ງໃດ ພໍ່ເຈົ້າລະກີດກັ້ນຢູ່ ລາວລະຊັງຂ້ອຍອີ່ຫຼີ. ອີ່ສັງກະຢ່າ ອົດເອົາ ຈັກມື້ລາວຫາກຊິເຫັນຄວາມດີຂອງເຈົ້າດອກ. ຈັກຊິຍາມໃດ ລາວຕ້ອງບໍ່ມັກຂ້ອຍນະ ລາວເຫັນຂ້ອຍທຸກຂ້ອຍຍາກ ຂ້ອຍເປັນສັງກະລີ. ເອີ ຈັ່ງໃດກະຢ່າ ຂ້ອຍຊິເປັນກຳລັງໃຈໃຫ້ເຈົ້າດອກ. ຂ້ອຍອົດທົນທຸກມື້ນີ້ກະຍ້ອນເຈົ້ານີ້ແຫຼະ. ຕາຍ ພວກມຶງນີ້ ຢູ່ວັດຢູ່ວາກໍມາຈັບມືຖືແຂນກັນເນາະ ຈະແມ່ນຊາດບໍ່ອຳບໍ່ອາຍ. ມາແຕ່ໃສສາວນ້ອຍ? ກະມາແຕ່ຈັງຫັນຫັ້ນຕິ ມື້ນີ້ບໍ່ໝານເວີຍ ໄດ້ໜ້ອຍດຽວໜຶ່ງ. ໄດ້ອີ່ສັງແດ່? ໄດ້ສົມໝູສາມຫໍ່ກັບຂະໜົມສອງຖົງນີ້ແຫຼະ. ເຂົາມາວັດ ເຂົາເອົາມາເຄນ ເຈົ້າຫັ້ນມາເອົາເມືອເນາະ. ກະດີກວ່າພວກມຶງຫັ້ນແຫຼະ ຢູ່ວັດຢູ່ວາຍັງຈັບມືຖືແຂນກັນ ມັກກັນໄດ໋ຫັ້ນເນາະ. ເອີ ຂ້ອຍສອງຄົນກໍມັກກໍຮັກກັນນີ້ແຫຼ້ວ. ໂອ້ຍ ອີທິບ ມັກໃຜບໍ່ມັກ ມັກສັງກະລີ. ຂ້ອຍເປັນສັງກະລີນີ້ມັນຜິດແຮງປານເພິ່ນບໍ່? ມັນບໍ່ຜິດດອກທຽນ ເຈົ້າຢ່າຊິໄປຊາອີນາຍນ້ອຍປາກປາແດກຫັ້ນ. ບໍ່ຊາມັນກໍພໍຊາຢູ່ເດ້ ຜູ້ໃດກໍດູຖູກຂ້ອຍ. ເຮີ້ຍ ອີທິບລູກເຈົ້າຫັ້ນໄປໃສ? ມັນໄປຈັງຫັນ. ໂອ້ຍ ໄປຈັງຫັນຈັ່ງໃດ ແຕ່ເຊົ້າພຸ້ນບໍ່ທັນໄດ້ມາ. ໄປຈັງຫັນອີ່ຊັ້ນ? ຂ້ອຍຢ້ານໄປຫາບັກທຽນຫັ້ນຕິ. ມຶງກໍເວົ້າໄປ ມັນຊິໄປຫາບັກທຽນເຮັດຫຍັງ? ຈັກແຫຼະ ຂ້ອຍໄດ້ຍິນເຂົາວ່າມັນມັກກັນໄດ໋ສອງຄົນມັນ. ບໍ່ວ່າອີທິບມັນຊິຕາຕ່ຳປານນັ້ນ ໄປມັກສັງກະລີ. ສັງກະລີແລ້ວມັນຊິເປັນອີ່ສັງພວກເຈົ້າ? ເດັກນ້ອຍມັນມັກມັນຮັກກັນກະຢ່າມັນ. ໂອ້ຍ ຊິໃຫ້ມັນມັກກັບສັງກະລີຫັ້ນບໍ? ເຈົ້າລະເປັນບ້າບໍເຈົ້າ? ຂ້ອຍບໍ່ໄດ້ເຫັນດີເຫັນພ້ອມເລີຍເດີ ຊິໃຫ້ມັນມັກກັບສັງກະລີ. ໂສກັນອີ່ສັງພວກເຈົ້າ? ໂອ້ຍ ໂສເລື່ອງໃນຄອບຄົວນີ້ແຫຼະ. ເອີ ໃຫ້ພວກເຈົ້າໂສກັນຢູ່ນີ້ແຫຼະ. ຮູ້ບໍ່ ພວກເຈົ້າຫັ້ນຊິໄດ້ລູກເຂີຍເປັນສັງກະລີ. ຄືວ່າແນວນັ້ນນ້ອຍ? ຂ້ອຍເຫັນອີທິບມັນຢູ່ວັດພຸ້ນ ມັນລົມກັນກັບບັກສັງກະລີຢູ່. ອັນນີ້ພໍ່ ຂ້ອຍວ່າແຫຼະ ເບິ່ງ ກູຊິໄປຈັດການມັນກ່ອນ. ເອີ ໄປເຮັດມັນໃຫ້ກູແດ່. ຊິໄປຕີລູກເຂົາຈັ່ງໃດ? ຕີ. ທິບ ເຈົ້າເຮັດຫຍັງມາວະ? ເຈົ້າຄືງາມຂຶ້ນກວ່າເກົ່າ ນັບມື້ໜ້າແຮ່ງໃສຂຶ້ນຂາວຂຶ້ນ. ຂ້ອຍມີຂອງດີທຽນ. ຂອງດີສັງ? ນີ້ເດ້ຂອງດີ. ແມ່ນຫຍັງອັນນີ້? ກະເຊຣຳໜ້າເດັກໂຕນົກ ຂ້ອຍໃຊ້ໂຕນີ້ແຫຼະ ໜ້າຂ້ອຍຈຶ່ງຂາວ ໜ້າຂ້ອຍຈຶ່ງນຽນ. ໂຕນີ້ມັນຊ່ອຍບຳລຸງຜິວໜ້າ ເຮັດໃຫ້ໜ້າຂາວ ໜ້ານຽນ ໜ້າເດັກ ແລ້ວຂ້ອຍກໍໃຊ້ແຜ່ນໝາກໜ້າໄປນຳ. ແຜ່ນໝາກໜ້າອີ່ສັງອີກ? ກະແຜ່ນໝາກໜ້າໂຕນົກນີ້ແຫຼະ ເຈົ້າຂອງດຽວກັນນີ້ແຫຼະ. ໂອ້ ຄັກເນາະ ເຊຣຳໂຕນົກນີ້. ຄັກຢູ່ແລ້ວ. ໂທ້ ພວກມຶງນີ້ຄັກເນາະ. ກູ ບໍ່ມີວຽກບໍ່ມີງານ ມານັ່ງລົມກັນຢູ່ວັດ. ເອົ້າ ອ້າຍໂຕຍ ຈະມາອີ່ຫຍັງ? ຄັນກູບໍ່ມາ ກູຊິເຫັນວ່າມຶງມາລົມບັກຂີ້ທຸກຂີ້ຍາກ. ຜູ້ບ່າວເບິດບ້ານເບິດເມືອງບໍ່ມັກ ງວມມັກບັກສັງກະລີນີ້. ສັງກະລີແລ້ວມັນເປັນຫຍັງ? ສັງກະລີກໍຄົນຄືກັນຕະຫວາ. ກໍຄົນຢູ່ ແຕ່ມັນຄົນທຸກ ກູບໍ່ມັກ. ມຶງມານີ້ ອີ່ນີ້ ມຶງຢ່າເດີ ກັບນ້ອງສາວກູນີ້. ໂອ້ຍ ອ້າຍໂຕຍເອີຍ ບໍ່ຄ່ອຍຮັກບໍ່ຄ່ອຍມັກກັນ ຈະຊິມາກີດກັນອີ່ສັງ? ກໍກີດກັນຫັ້ນແຫຼະ ນະມຶງທຸກ. ຄັນມຶງລວຍໃສ່ມຶງເອົາຢູ່ນ້ອງກູນີ້. ແລ້ວເຮັດຈັ່ງໃດເຮົາຈັ່ງຊິລວຍ? ມຶງກໍຕ້ອງມີເງິນຫຼາຍ ໆ. ແລ້ວເຮັດຈັ່ງໃດເຮົາຈັ່ງຊິມີເງິນຫຼາຍ ໆ? ມຶງກໍຕ້ອງລວຍ. ແລ້ວເຮັດຈັ່ງໃດເຮົາຈັ່ງຊິລວຍ? ກໍຍັງວ່າມຶງຕ້ອງມີເງິນຫຼາຍ ໆ. ແລ້ວເຮັດຈັ່ງໃດເຮົາຈັ່ງຊິມີເງິນຫຼາຍ ໆ? ກໍຍັງວ່າມຶງຕ້ອງລວຍ. ໄປເມືອອີ່ນີ້ນະ. ຈະເລີນພອນ. ຈະໄດ້ ຊິມາຂໍເງິນອີກບໍ່ນີ້? ບໍ່ ຂະນ້ອຍ. ກະຊັ້ນມາຫຍັງລະ? ຂະນ້ອຍວ່າຊິມາຂອບອາຈານວ່າຊິເຊົາຮຽນລະ. ອ້າວ ເປັນຫຍັງຄືຊິເຊົາຮຽນ? ຄືວ່າຊິຈົບພໍແຮງລະ. ມັນເປັນຈັ່ງໃດ? ຂະນ້ອຍວ່າຮຽນໄປກໍບໍ່ໄດ້ດີຫຍັງດອກ. ຮຽນໄປກໍບໍ່ໄດ້ເປັນເຈົ້າເປັນນາຍ. ຂະນ້ອຍເລີຍບໍ່ຢາກຮຽນ. ຄືມາຄິດແນວນັ້ນບາດນີ້? ຜູ້ໃດກໍເວົ້າໃຫ້ແຕ່ຂະນ້ອຍ ວ່າຂະນ້ອຍຮຽນໄປກໍບໍ່ມີປະໂຫຍດຫຍັງ. ຂະນ້ອຍເລີຍບໍ່ຢາກຮຽນອາຈານ. ແມ່ນໃຜເວົ້າ? ພໍ່ອອກເປັງແມ່ນບໍ່? ທຽນເອີຍ ຊິໄປຟັງຄວາມຄົນຫຼາຍມັນບໍ່ໄດ້ໃດ. ຟັງຄວາມຄົນມັນຊິຈົນໃຈເຮົາ. ຟັງເດີ ອາຈານຊິເທດສູ່ຟັງ. ຄົນເຮົານີ້ ຂໍພຽງແຕ່ຝັນໃຫ້ໄກ ແລະໄປໃຫ້ເຖິງທີ່ຈຸດໝາຍ. ຢ່າຟັງຄຳຄົນ, ຢ່າສົນໃຈໃຜ, ຢ່າປ່ຽນແນວ. ໂປດຈົ່ງໝັ້ນໃຈ ທີ່ເຮັດລົງໄປຫັ້ນຖືກແລ້ວ. ຄົນແນ່ແນວເທົ່ານັ້ນຜູ້ຊະນະ. ຊີວິດຄົນເຮົາຫັ້ນ ມັນມີອີ່ຫຍັງມາກມາຍເຍອະແຍະ, ມີເກີດແກ່ເຈັບຕາຍຄ້າຍໆກັນ, ແຕ່ສິ່ງທີ່ມີບໍ່ເໝືອນຄືຄວາມຝັນ, ຢູ່ທີ່ວ່າໃຜຊິລ່າມັນໃຫ້ຢູ່ມື. ລອງເບິ່ງແມ ເກີດມາເປັນຄົນລ່າຝັນ, ມີລາງວັນຝັນໃຝ່ໃຫ້ໃຝ່ຝັນ, ມີຊີວິດເກີດມາພຽງຄັ້ງດຽວເທົ່ານັ້ນ. ຢ່າປ່ອຍຄວາມຝັນໃຫ້ຫຼຸດມືເດີ. ອ້າວ ເຂົ້າໃຈແລ້ວຕິບາດນີ້? ໂດຍ ຂະນ້ອຍ. ອ້າວ ໄປ. ຕັ້ງໃຈຮ່ຳຕັ້ງໃຈຮຽນ, ຢ່າຊິໄປສົນຫຼາຍຄຳຄົນເວົ້າຫັ້ນ. ໄປຈັ່ງໃດລະດາ? ມາຫຍັງ? ຂະນ້ອຍມາຂໍຂະໜົມ. ໂອ້ຍ ເຂົ້າຕົ້ມຂະໜົມມື້ນີ້ມັນບໍ່ມີດາດາເອີຍ, ມັນບໍ່ແມ່ນວັນສິນ. ມື້ໜ້າຈັ່ງມາ, ວັນສິນຈັ່ງມາເດີ. ໂດຍ ໂດຍ. ຄູບາຂີ້ຖີ່, ເບິ່ງຊິບອກແມ່ບໍ່ໃຫ້ມາໃສ່ບາດ. ຈະເລີນພອນຍາດໂຍມ, ມີວຽກບໍ່ ຫຼືຈັ່ງໃດນີ້? ກໍຢາກມາບອກອາຈານນີ້ແຫຼະ ເລື່ອງລູກສິດອາຈານ. ລູກສິດຜູ້ໃດອີກ? ຜູ້ໃດລະ? ກໍບັກທຽນ ບັກສັງກະລີຫັ້ນແຫຼະອາຈານ. ມັນເປັນຫຍັງ? ບັກທຽນມັນເປັນຫຍັງພໍ່ອອກ? ກໍມັນໄປວົນໄປວາຍກັບລູກສາວລາວຫັ້ນຕິ. ທຸກກໍບໍ່ຢູ່ສົມທຸກ. ແມ່ນ, ທຸກບໍ່ຢູ່ສົມທຸກ, ມາວຸ່ນມາວາຍກັບລູກສາວຂ້ານ້ອຍນີ້. ອາຈານກໍສັ່ງສອນມັນແດ່. ໂອ້ຍ ເດັກນ້ອຍມັນຮັກມັນມັກກັນ, ເຈົ້າກໍຊິໄປກີດໄປກັ້ນເຂົາອີ່ສັງ ພໍ່ອອກແມ່ອອກ. ຫ້ວຍ ແນວຂ້ານ້ອຍບໍ່ຢາກໄດ້ລູກເຂີຍຂີ້ທຸກ ລູກເຂີຍສັງກະລີ. ໂອ້ຍ ພໍ່ອອກເປັງເອີຍ, ເຈົ້າກໍລືມແລ້ວບໍ? ແຕ່ກີ້ເຈົ້າກໍເປັນສັງກະລີຕະຫວາ, ຢູ່ນຳກັນກັບຂ້ອຍນີ້, ຂ້ອຍກໍສັງກະລີ ເຈົ້າກໍສັງກະລີ. ຄູ່ມື້ນີ້ເດ ເຈົ້າກໍຍັງມີເງິນມີຄຳ, ຂ້ອຍກໍໄດ້ເປັນຮອດເຈົ້າອາວາດ. ແມ່ນຢູ່, ແຕ່ວ່າຂ້ານ້ອຍຫັ້ນເປັນສັງກະລີໄຮໂຊໃດ໋, ບໍ່ໄດ້ແມ່ນສັງກະລີກະຈອກແນວນີ້. ໂອ້ຍ ໄອ້ເປັງເອີຍ, ເຈົ້າກໍຢ່າສູ່ໂພດຫຼາຍ. ແຕ່ກີ້ພໍ່ແມ່ຂ້ອຍກໍຍັງບໍ່ໄດ້ຕິວ່າເຈົ້າເປັນສັງກະລີ. ຈະເລີນພອນ. ຈັ່ງໃດ ເສັງໄດ້ຢູ່ບໍ່? ໂດຍ ຂ້ານ້ອຍ ຮັບໃບປະກາດແລ້ວເດ້. ເອີ ຄັນຊັ້ນກໍດີໃຈນຳເດີ. ແຕ່ວ່າຊິເຮັດຈັ່ງໃດຕໍ່ບັດນີ້? ຮຽນຈົບມາແລ້ວລະ ຊິເຮັດຈັ່ງໃດບັດນີ້? ມີແຕ່ຊິມາລາອາຈານແຫຼະ, ຊິໄປຫາວຽກເຮັດກ່ອນບັດນີ້. ຊິໄປເຮັດຢູ່ໃສລະບັດນີ້? ກໍຍັງບໍ່ທັນຮູ້, ແຕ່ກໍຊິໄປຊອກໆເບິ່ງກ່ອນ. ຄາດວ່າຊິຂຶ້ນເມືອວຽງພຸ້ນແຫຼະຂ້ານ້ອຍ. ເອົາ ໄປດີມາດີເດີບັດນີ້ເດີ. ເອົາໄປ. ຂ້ານ້ອຍຍັງໄປບໍ່ທັນໄດ້ອາຈານ. ເປັນຫຍັງ? ບໍ່ມີເງິນຄ່າລົດ. ໄປເອົານຳຈົວບຸນມີເດີ, ບອກວ່າອາຈານບອກ, ເພິ່ນຊິໃຫ້ຢູ່ດອກເດີ. ໄປ. ໂດຍ ຂ້ານ້ອຍ. ໄປ ໄປ ໄປດີມາດີເດີທ້າວເດີ, ຕັ້ງອົກຕັ້ງໃຈໄດ໋. ມຶງມາຫຍັງບັກທຽນ? ແມ່ນ ມຶງມາຫຍັງ? ຂ້ອຍວ່າຊິມາລົມເຈົ້າເລື່ອງຂ້ອຍກັບສາວທິບ. ລົມອີ່ສັງ? ມີອີ່ສັງໃຫ້ລົມ? ຂ້ອຍວ່າຢາກເອົາພໍ່ເອົາແມ່ມາຂໍສາວທິບ. ໂອ້ຍ ບັກຂີ້ທຸກ ບັກສັງກະລີ. ມຶງຊິມາຂໍລູກສາວກູບໍ່? ໜີ! ເປັນເປັດຜູ້ຢາກນອນຄ້ອນຊ້ອນນຳໄກ່ ກູນາຍມຶງເດ້. ມຶງໜີໄປທຽນໄປ ກູບໍ່ມັກຄົນຂີ້ທຸກຂີ້ຍາກຄືມຶງ. ແຕ່ວ່າຕອນນີ້ຂ້ອຍສ້າງເນື້ອສ້າງໂຕພໍມີໄດ໋ພໍ່ເປັງ. ມຶງຢ່າມາຂີ້ໂມ້ຢູ່ໃນນີ້ ອັນລົດນັ້ນຈັກຢືມໃຜມາເດ້ເນາະ. ເອີ ບັກສັງກະລີ. ແມ່ນ ບັກສັງກະລີ ບັກຂີ້ທຸກ. ໄປໆໆ ໜີໆໆ ທຽນ ໜີ ມັນຫວີດຕີນກູເດ້. ແຕ່ຂ້ອຍຮັກສາວທິບອີ່ຫຼີເດ້ພໍ່. ກູບໍ່ໃຫ້ມຶງມັກ ໜີ. ມຶງບໍ່ໜີບໍ່ຫາດຽວນີ້? ຍັງວ່າໜີ ມຶງຊິເອົາຈັ່ງໃດດຽວນີ້ຫາ? ເປັນຫຍັງວ່າໜີ? ໄປ. ໂອ້ ພ້ອມພຽງຮຽງໜ້າກັນເນາະມື້ນີ້ເນາະ. ຈັ່ງໃດພໍ່ອອກແມ່ອອກ ມີວຽກບໍ່? ໂອ້ຍ ວ່າຢາກມາປຶກສາຫາລືແຫຼະ ເລື່ອງບຸນບ້ານເຮົາ ວ່າຈະໄດ້ນຳເລື່ອງເງິນກໍບໍ່ພໍ. ໂຕເລື່ອງເງິນຈ້າງໝໍລຳຫັ້ນບໍ່ຕ້ອງເປັນຫ່ວງດອກ ມັນມີຜູ້ຊິຈ້າງໃຫ້ແລ້ວ ລູກສິດເກົ່າເຮົານີ້ແຫຼະ ລູກສິດທາງວັດເຮົານີ້ແຫຼ້ວ. ໂອ້ ເພິ່ນລວຍບໍ່ຂະນ້ອຍ? ລວຍຕະຫວາ ເພິ່ນເປັນເຈົ້າຂອງບໍລິສັດໂຮມໂປຣດັກຊັນພຸ້ນໃດ໋. ໂອ້ ບໍລິສັດນີ້ເພິ່ນເຮັດກ່ຽວກັບຫຍັງຂະນ້ອຍ? ເພິ່ນເຮັດກ່ຽວກັບສື່ສັງຄົມອອນລາຍນີ້ແຫຼ້ວ ພວກໂຄສະນອກໂຄສະນາອີ່ສັງນີ້ແຫຼະ ຫຼາຍແນວນະ. ສະແດງວ່າພວກຈົບໄອທີນີ້ເຮັດໄດ້ເນາະວຽກນີ້. ແມ່ນໆ ສ່ວນຫຼາຍພະນັກງານເພິ່ນກໍມີແຕ່ພວກຈົບໄອທີນີ້ແຫຼະ. ເຈົ້າຂອງບໍລິສັດເພິ່ນ ເພິ່ນກໍຈົບໄອທີຄືກັນ. ອ້າວ ຄັນຊັ້ນກໍຝາກວຽກໃຫ້ລູກຊາຍຂະນ້ອຍຕິ ບັກໂຕຍຫັ້ນ ເພາະວ່າລູກຊາຍຂະນ້ອຍຫັ້ນ ມັນກໍຈົບໄອທີຄືກັນ. ຊິເປັນຫຍັງ? ວ່າແຕ່ພໍ່ອອກຫັ້ນ ຊິໃຫ້ລູກຊາຍເຮັດຢູ່ບໍ່ບໍລິສັດນີ້ຫັ້ນ? ໂອ້ຍ ຢາກໃຫ້ມັນເຮັດແລ້ວຂະນ້ອຍ ດີກວ່າຊິມາປະມັນໄປເຕະຝຸ່ນຢູ່ຫັ້ນ. ໂດຍ ດີກວ່າຈະໃຫ້ມັນເຕະຝຸ່ນ ບັກກະໂຕຍຫັ້ນ ມັນຊິບໍ່ເປັນຜູ້ເປັນຄົນແລ້ວ. ແມ່ນ ຝາກໃຫ້ແດ່. ໃສປະທານບໍລິສັດເພິ່ນຂະນ້ອຍ ເພິ່ນມາຢູ່ບໍ່? ມາຢູ່ຕະຫວາ. ຢູ່ໃສລະຂະນ້ອຍ ເພິ່ນຢູ່ໃສລະ? ຢູ່ນຳໝູ່ນີ້ນີ້ແຫຼະ ຈັກເປັນໄປທາງໃດລະ ຫັ້ນເດ. ມຶງມາຫຍັງວະຂີ້ທຸກ? ຂ້ອຍກໍມາຫາອາຈານນີ້ແຫຼະ. ຊິມາເຮັດອີ່ຫຍັງ? ຊິມາຂໍເງິນເພິ່ນ ຊິມາແຫບເງິນເພິ່ນອີກແມ່ນບໍ່ນີ້? ມຶງນີ້ຕັ້ງຊົ່ວເດີ ບັກຂີ້ທຸກ ບັກສັງກະດີ ເຖົ້າຊິຕາຍ ຮຽນກໍຈົບບໍ່ແຮງ ຍັງຊິມາແຫບເງິນຄູບາອາຈານຢູ່. ພໍ່ອອກເປັງ ຢ່າທັນຟ້າວເວົ້າໃຫ້ມັນ. ເວົ້າຫັ້ນແຫຼະຂະນ້ອຍ ເພາະແນວມັນຊົ່ວ ແຫບເງິນວັດເງິນວາແຕ່ຍັງນ້ອຍໆ ຈົນຮຽນຈົບ ເຖົ້າແລ້ວກໍຍັງຊິມານຳແຫບຢູ່ ມັນກໍຊິບໍ່ມີປັນຍາໂພດດອກ ຄົນອີ່ຫຍັງແນວນີ້. ເຈົ້າເຂົ້າໃຈເຂົາຜິດແລ້ວ. ບໍ່ຜິດດອກຂະນ້ອຍ ຂະນ້ອຍຮູ້ຈັກມັນດີ ບັກອັນນີ້ ບັກສັງກະດີ ບັກຂີ້ທຸກ. ອັນໂຕພໍ່ອອກວ່າບັກຂີ້ທຸກ ບັກຂີ້ຍາກ ບັກສັງກະລີຫັ້ນ ບັກນີ້ນີ້ແຫຼະ ມັນເປັນປະທານບໍລິສັດໂຮມໂປຣດັກຊັນຫັ້ນ. ໂອ້ຍ ອາຈານເອີຍ ຢ່າສຸມາຕົວະຂະນ້ອຍຖອນ ອັນໜັງໜ້າບັກອັນນີ້ບໍ່ ຊິມາເປັນປະທານບໍລິສັດ. ກະແມ່ນຫັ້ນແຫຼະພໍ່ເອີຍ ໄອ້ທຽນລາວເປັນປະທານບໍລິສັດ. ມຶງຢ່າມາເວົ້າອີທິບ ອີລູກຊົ່ວ ມຶງນີ້ຫຼົງບັກທຽນຈົນບໍ່ມື່ນຫູມື່ນຕາ. ເຊົາ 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 ຢ່າຊິຖຽງກັນ ເຈົ້າບໍ່ເຊື່ອແລ້ວກໍແລ້ວ ແຕ່ວ່າໃນນີ້ນີ້ ໃຜເຂົາກໍຮູ້ໝົດວ່າທຽນນີ້ເປັນປະທານບໍລິສັດໂຮມໂປຣດັກຊັນ. ແມ່ນບໍ່ເຮີ້ຍຕູ? ແມ່ນ ເຂົາຮູ້ໝົດບ້ານ ມີແຕ່ເຈົ້າຫັ້ນແຫຼະບໍ່ຮູ້ຫັ້ນ. ແມ່ນອີ່ຫຼີບໍ່ຂະນ້ອຍ? ແມ່ນ ເຮົາຊິຕົວະພໍ່ອອກອີ່ສັງ? ທຽນນີ້ ມັນຈົບໄປແລ້ວມັນກໍອອກຈາກວັດ ໄປຫາວຽກເຮັດງານທຳ ມັນກໍສ້າງເນື້ອສ້າງໂຕ ຈົນຄູ່ມື້ນີ້ມັນຮັ່ງມັນມີແລ້ວ. ບຸນບ້ານເຮົາປີນີ້ນີ້ ໂຕຊິຈ້າງໝໍລຳເລື່ອງທອງລອນມາລຳນີ້ ກໍມັນນີ້ແຫຼະຈ້າງໃຫ້ ເງິນຄຳເຮັດຫໍກອກຫໍກອງ ກໍລ້ວນແຕ່ສັດທາຂອງໝໍທຽນນີ້ແຫຼ້ວ. ແມ່ນບໍ່ເສຍທຽນ? ແມ່ນ. ຂ້ອຍວ່າແລ້ວ ເສຍທຽນນີ້ ລາວມີແວວເປັນຕາຮັ່ງຕາມີຕັ້ງແຕ່ລາວເປັນສັງກະລີພຸ້ນ. ຂ້ອຍກໍວ່າຄືເຈົ້າພຸ້ນແຫຼະເນາະ ເສຍທຽນເນາະ ຍັງຢາກເປັນລູກເຂີຍຂ້ອຍຢູ່ບໍ່? ພໍ່ ຂ້ອຍເສັດລາວແຕ່ດົນແລ້ວ 2 ເດືອນແລ້ວໃດ໋ໃນທ້ອງຂ້ອຍນີ້. ອ້າວ ອີນີ້ ແບບແມ່ມັນຕອນເປັນສາວບໍ່ຜິດເລີຍ ເຈົ້າຕ້ອງຮັບຜິດຊອບລູກຂ້ອຍໄດ໋ ເສຍທຽນເອີຍ. ເອີ ວ່າແຕ່ເຈົ້າຫັ້ນເຊົາລັງກຽດຂ້ອຍແລ້ວບໍ່? ບໍ່ ພໍ່ບໍ່ໄດ້ລັງກຽດເຈົ້າ ພໍ່ຊິລັງກຽດເຈົ້າຫຍັງ? ພໍ່ກໍເຄີຍເປັນສັງກະລີຄືກັນ ຜ່ານມາຫັ້ນພໍ່ຫຍອກເຈົ້າຫຼິ້ນຊື່ໆ ຫຳເອີຍ. ແມ່ນບໍ່ພໍ່ເຖົ້າ? ແມ່ນ. ໂອ້ຍ ລູກເຂີຍຄຳ ລູກເຂີຍຄູນ ລູກເຂີຍພໍ່ ໂອ້ຍ ລູກເຂີຍຄຳ ລູກເຂີຍຄູນ. ເອົ້າ ຄັນເຂົ້າໃຈກັນແລ້ວກໍດີເດີ ພໍ່ອອກແມ່ອອກເດີ. ໄປ ກຽມໄດ໋ເຮົາ. ໂດຍ ຂະນ້ອຍ. ຟັງໝໍລຳເລື່ອງທອງລອນ ບຸນບ້ານເຮົາ ໄປ ໄປ. ຂ້ອຍບໍ່ແມ່ນສ່ຽວພວກເຈົ້າໄດ໋ ຊິມາອ້ອແອ້ກັບພວກເຈົ້າຢູ່ນີ້. ຫ້ວຍ ຊິມາໄລ່ຂ້ອຍອອກບໍ່ໄດ້ໃດ໋ ຕັ້ງແຕ່ພໍ່ເຈົ້າຍັງບໍ່ກ້າໄລ່ຂ້ອຍອອກ ເຈົ້າແມ່ນໃຜຊິມາໄລ່ຂ້ອຍອອກນີ້? ແຈ້ງເດີອ້າຍນ້ອງ ບ່າຍ 2 ໂມງລວມເດີ. ຂ້ອຍຄາເດີ ຄືຊິບໍ່ໄດ້ເຂົ້າຮ່ວມນຳດອກ. ຍອມເດີ ຂ້ອຍບໍ່ໄດ້ເຂົ້າຮ່ວມນຳເດີ ຂອງເຈົ້າບໍ່ໄດ້ແຈ້ງລ່ວງໜ້າ. ເຮັດວຽກເຮັດງານຊິມາຈັບຈູດກັນແນວນີ້ມັນບໍ່ໄດ້ດອກ ເຮັດວຽກມັນຕ້ອງເປັນລະບົບຫັ້ນແຫຼະ. ເອົາຄົນບໍ່ມີຄວາມຮູ້ມາເປັນຫົວໜ້າ ມັນກໍແນວນີ້ແຫຼະ. ເຈົ້າຊິມາໄລ່ພວກຂ້ອຍອອກນີ້ບໍ່ໄດ້. ແມ່ນ. ແລ້ວຊິຂ້ອຍແພງພວກເຈົ້າໄປເຮັດມູນບໍ່? ເອີນະ. ອີ່ສັງກະຢ່າ ຈັ່ງໃດເຈົ້າກໍໄລ່ພວກຂ້ອຍອອກບໍ່ໄດ້. ມຶງເບິ່ງປາກກູເດີ ບໍລິສັດກູ ກູຢາກຈ້າງໃຜກູກໍຈ້າງ ກູຢາກໄລ່ໃຜກູກໍໄລ່ ຜູ້ໃດດີກູກໍຈ້າງ ຜູ້ໃດຂວາງກໍບໍ່ຕ້ອງຢູ່ນຳກູ. ຈັ່ງໃດອ້າຍນ້ອງເຂັມວິໄລກັບກະເສດເຮົາ ມາຄົບເບິດແລ້ວບໍ່? ຄົບເບິດແລ້ວຫົວໜ້າ ຍັງແຕ່ກຳມະກອນຫັ້ນແຫຼະ ບໍ່ໃຫ້ເຂົາເຂົ້າຮ່ວມນຳດອກ. ເອີ ກໍບໍ່ມີຫຍັງດອກມື້ນີ້ນະ ກໍຊິແນະນຳໃຫ້ຮູ້ຈັກນີ້ເດີ ແສງທຽນນ້ອງຊາຍຂ້ອຍ ໃຫ້ເພິ່ນເປັນຜູ້ຈັດການຢູ່ນີ້ ມີຫຍັງກໍໃຫ້ເພິ່ນເບິ່ງເພິ່ນແຍງ ຍາມຂ້ອຍບໍ່ຢູ່ຫັ້ນ ສຸດກັບເພິ່ນ. ຫ້ວຍ ບັດຂ້ອຍນີ້ເດ້ຫົວໜ້າ. ເອີ ເຈົ້າກໍເຮັດຕຳແໜ່ງເກົ່ານີ້ແຫຼະໄປກ່ອນ. ມັນບໍ່ເປັນດອກ ຂ້ອຍເຮັດວຽກນຳເຈົ້າມາຈັກເທົ່າໃດປີແລ້ວ ຊິເອົາຄົນອື່ນນີ້ບໍ່ມາສຽບແທນຂ້ອຍ. ຊິຄົນອື່ນຈັ່ງໃດ ແສງທຽນນີ້ນ້ອງຊາຍຂ້ອຍ ຈົບມາແຕ່ນອກໃໝ່ໆ. ນອກໃສຫົວໜ້າ? ນອກຕ່າງປະເທດຫັ້ນບໍ? ບໍ່ ບ້ານນອກຄອກຄະເມເຮົານີ້ແຫຼະ ແຕ່ວ່າມັນຮຽນສູງເດ້ບັກນີ້. ໂອ້ ຈົບເອກຈົບໂທພຸ້ນບໍ? ບໍ່ ຈົບ ມ.7 ນີ້ແຫຼະ. ແລ້ວມັນສູງປານໃດລະ ມ.7? ບໍ່ສູງຈັ່ງໃດ ມັນຮຽນຢູ່ຊັ້ນ 3 ພຸ້ນ ຊ້ຳບໍ່ໜຳມັນຄ້າງຫ້ອງ 5 ປີພຸ້ນ. ເປັນຈັ່ງໃດຄືວ່າຄ້າງຫ້ອງ 5 ປີພຸ້ນ? ຮຽນອ່ອນບໍ່ ຫຼືຈັ່ງໃດ? ບໍ່ ຂ້ອຍມັກສາວຄູ ສາວຄູງາມ ຂ້ອຍເລີຍບໍ່ຢາກຂຶ້ນຫ້ອງ. ນັ້ນເດ້ ຊິເອົາຄົນຈັ່ງຊີ້ບໍ່ຫົວໜ້າມາສຽບແທນຂ້ອຍ? ເອີ ຂອງນ້ອງຂ້ອຍ. ໂອ້ ພວກເຈົ້າລະຊິຫຼິ້ນເສັ້ນຫຼິ້ນສາຍກັນບໍ່ດຽວນີ້? ແລ້ວຊິເຮັດຈັ່ງໃດ? ນີ້ມັນບໍລິສັດພໍ່ຂ້ອຍ. ອ້າຍຂີ້ໂຕຍ ເປັນຫຍັງເຈົ້າຄືບໍ່ໃຫ້ອ້າຍເປັງເປັນຜູ້ຈັດການ ເຈົ້າຄືໃຫ້ຂ້ອຍ? ເຈົ້າບໍ່ຢ້ານລາວຄຽດບໍ່? ຊິຢ້ານລາວຄຽດອີ່ສັງເດ? ຄັນບໍ່ຕິວ່າລາວເປັນຄົນເກົ່າຄົນແກ່ແຕ່ລຸ້ນອີ່ພໍ່ຫັ້ນ ແຮ່ງຊິໄລ່ລາວອອກຊ້ຳ. ເອົ້າ ຄືວ່າຈັ່ງຊັ້ນອ້າຍໂຕຍ? ກໍເບິ່ງລາວວາງໂຕຕິ ລາວບໍ່ໄດ້ຄິດວ່າລາວເປັນພະນັກງານເຮົາເດ້ ລາວຄິດວ່າລາວເປັນປະທານບໍລິສັດພຸ້ນ ໃຊ້ເຮັດນັ້ນເຮັດນີ້ ໃຫ້ເຮັດຫຍັງກໍບໍ່ເຮັດ ມີແຕ່ສໍ້. ໂອ້ ສ່ຳພໍຈັ່ງບໍ່ຢາກວົນນຳລາວເນາະ. ແມ່ນ ດຽວນີ້ລາວສ້າງກຸ່ມສ້າງກ້ອນແຕ່ວ່າໃນບໍລິສັດ ຜູ້ໃດກໍຄົນລາວເບິດ ເອົາໄປເອົາມາລະພາກັນໂກງບໍລິສັດ. ຄັນຊິເວົ້າຫຼາຍກໍວ່າຄົນອີ່ພໍ່ ຈັກມື້ຢ່າໃຫ້ກູເຫຼືອອົດ ກູເຊັດເສັ້ນບໍ່ເພິ່ນ. ວ່າແຕ່ມຶງນີ້ ເບິ່ງດີໆເດີ ຊ່ວງກູບໍ່ຢູ່ນີ້ ຢ່າໃຫ້ມີເລື່ອງເດ້. ເຈົ້າຊິໄປດົນບໍ່ອ້າຍໂຕຍ? ປະມານ 2 ເດືອນນີ້ແຫຼະ. ວ່າແຕ່ເຈົ້າຊິໄປໃສອ້າຍໂຕຍ? ຊິຂຶ້ນໄປຫາພະອິນຢູ່ເທິງຟ້າ ຊິໄປເຊັນສັນຍາກັບການສຳປະທານຝົນ. ໂອ້ ຄັນເຈົ້າສຳປະທານຝົນໄດ້ນີ້ ເຮົາຍັງຊິລວຍຂຶ້ນແນ່ເນາະອ້າຍໂຕຍ. ກໍຈັ່ງວ່າກູວ່າຫັ້ນຕິ ກູຊິໃຫ້ມັນຕົກໃສ່ແຕ່ພວກທີ່ເຂົາຊື້ປຸຍຊຸບເປີແຫວນນຳເຮົານີ້. ຜູ້ໃດບໍ່ຊື້ກູບໍ່ໃຫ້ຕົກ. ໃຜບໍ່ຊື້ປຸຍຊຸບເປີແຫວນນຳເຮົານີ້ ຖືວ່າບໍ່ມີນ້ຳພົດຜັກເນາະ. ເອີ. ແມ່ນຫຍັງນີ້ເອື້ອຍຕູ? ໂອ້ຍ ອິນຄໍລາເຈນພລັສ ໂຕນີ້ຫັ້ນມັນເປັນສະໝຸນໄພສຳລັບຜູ້ຍິງເຮົານີ້ແຫຼ້ວ. ມັນດີຫຍັງໂຕນີ້ເອື້ອຍ? ດີຫຼາຍແນວ, ລົດອາການຄັນຈາກການເປັນຕົກຂາວ, ເຮັດໃຫ້ນ້ອງສາວຟິດກະຊັບ ແລະກໍບໍ່ມີກິ່ນອັນບໍ່ພຶງປະສົງ, ຜິວພັນກະເຊາະໃສ. ທີ່ສຳຄັນຫັ້ນ ເອິກຟູ ຫູຟິດ ເຮັດໃຫ້ຜົວຮັກຜົວຫຼົງໄດ໋. ໂອ້ ນ້ອງກໍຢາກກິນຄືກັນໄດ໋. ຄືນ້ອງນີ້ກໍກິນໄດ້ຢູ່ບໍ່ ອາຍຸນ້ອຍໆນີ້? ກິນໄດ້ເໝິດໂຕນີ້ຫັ້ນ ໄວລຸ້ນ ໄວກາງຄົນ ໄວທອງ ແມ່ຢູ່ກຳ ແມ່ຫຼັງຄອດ ແຮ່ງກິນດີ ເພາະຊ່ວຍໃຫ້ມົດລູກເຂົ້າອູ່ໄວ. ໂອ້ ດີຫຼາຍແນວເນາະເອື້ອຍເນາະ. ແມ່ນ ຄັນສົນໃຈຫັ້ນກະສັ່ງໄດ້ ນີ້ເບີໂທຢູ່ໜ້າຈໍນີ້. ໂອ້ ໂດຍໆເອື້ອຍ. ວ່າແຕ່ເຖົ້າຜູ້ຈັດການໃໝ່ເພິ່ນຫັ້ນນະ ຂ້ອຍຂິວໆເພິ່ນ ຈັ່ງແມ່ນຊາດໜ້າເປັນຕາຊັງ ຄົນແບບນີ້ຄືຊິບໍ່ໄດ້ລູກໄດ້ເມຍນຳເຂົາດອກ. ໂອ້ຍ ມັນກະຊິມີຄົນມັກຂອງເຂົາຢູ່ຫັ້ນແຫຼ້ວ. ໂອ້ຍ ຄັນມີຖືວ່າຜູ້ຍິງຜູ້ນັ້ນຕາຕ່ຳສຸດ. ໂອ້ຍ ເຈົ້າກໍເວົ້າໃຫ້ເຂົາ ແຕ່ວ່າຄ້າຍເຖົ້າອັນນີ້ມາຫັ້ນ ເຮັດຫຍັງກໍຍາກເນາະ. ແມ່ນ ກວດແທ້ກວດວ່າ ຂ້ອຍໂລດເປັນຕາຊັງ. ຫັ້ນຕິ ຮຽນກໍຈົບແຕ່ ມ.7 ປານມາເປັນຫົວໜ້າເຮົາ ຜູ້ຮຽນຈົບປະລິນຍາຕີ ປະລິນຍາໂທ. ຫັ້ນຕິ ຂ້ອຍໂລດບໍ່ຢາກຍອມຮັບເພິ່ນເວີຍ. ແມ່ນ ແຕ່ຂ້ອຍບໍ່ສົນເພິ່ນດອກ ບໍ່ນັບຖືເພິ່ນດອກ. ຂ້ອຍຄືກັນຫັ້ນແຫຼະ ແຕ່ເພິ່ນມານີ້ລາຍໄດ້ຂ້ອຍຂາດເລີຍ ຕິງໂຕບໍ່ໄດ້ພໍດີ. ຈະແມ່ນຊາດເປັນຕາຊັງເນາະ. ດຽວນີ້ນີ້ ອ້າຍນ້ອງເຮົາຄິດຈັ່ງໃດດຽວນີ້ນີ້? ເສຍໂຕຍເພິ່ນໃຫ້ນ້ອງຊາຍເພິ່ນມາເປັນຜູ້ຈັດການ. ຂ້ອຍກໍວ່າມັນບໍ່ຢາກເໝາະສົມຫັ້ນແຫຼະອ້າຍເປັງ ທຳມະດາມັນກໍຕ້ອງເປັນເຈົ້າ. ແມ່ນເອື້ອຍຕູ ແບບນີ້ມັນຂ້າມໜ້າຂ້າມຕາກັນໂພດ. ກໍແມ່ນຫັ້ນແຫຼະ. ເລື່ອງມັນເປັນແນວນີ້ ເຮົາຊິເຮັດຈັ່ງໃດບັດນີ້? ເຮົາຊິຍັກຊິຍອກ ເຮົາຊິໂກງຈັ່ງໃດບັດນີ້ ຄັນວ່າຜູ້ຈັດການຜູ້ໃໝ່ມານີ້? ຫັ້ນຕິ ຍາກຫັ້ນຕິບັດນີ້ ຄັນຊິໂກງຊິກິນກໍໄດ້. ຫັ້ນແຫຼະເອື້ອຍຕູເອີຍ ອ້າຍເປັງຊິແກ້ຈັ່ງໃດກໍແກ້ໄດ໋ ຄັນຊັ້ນພວກເຮົາຕາຍແທ້ໆໄດ໋. ເອີໜ້າ ຂ້ອຍບໍ່ພາໃຫ້ນ້ອງອົດຕາຍດອກ. ແລ້ວເຮົາຊິເຮັດຈັ່ງໃດລະ? ມີແຕ່ວ່າອີ່ຫຍັງກໍຢ່າ ບັກຜູ້ຈັດການໃໝ່ຫັ້ນ ມັນໃຊ້ຫຍັງເຮັດຫຍັງກໍບໍ່ຕ້ອງເຮັດນຳມັນ. ເຂົາຊິບໍ່ໄລ່ເຮົາອອກບໍ່ລະ? ໂອ້ຍ ເຊີນໃຫ້ມັນໄດ້ ຄັນມັນກ້າໄດ້ຫັ້ນ. ຄັນມັນໄລ່ພວກເຮົາອອກ ໃຜຊິເຮັດວຽກໃຫ້ມັນ? ແມ່ນເດ້ເນາະ ຂໍແຕ່ພວກເຮົາສາມັກຄີກັນ. ແມ່ນ ຢ່າສູ່ແຕກແຍກກັນເດັດຂາດ. ເອີນະ. ອີສັງ ມັນເປັນຈັ່ງໃດນີ້? ພວກເພິ່ນເຮັດບັນຊີອະໄລນີ້? ໂອ້ຍ ໂທໃສ່ເພິ່ນກ່ອນ. ຫຶ ໃຜເດໂທມາ? ໂອ້ຍ ຖ້າຜູ້ຈັດການໃຫຍ່. ອາໂລ ຈັ່ງໃດຫົວໜ້າ? ເອີຍ ເປັງ ຈັ່ງໃດນີ້ ບັນຊີລາຍຮັບລາຍຈ່າຍເຮົານີ້ ມັນຄືບໍ່ຕົງກັນພໍດີນີ້? ໂອ້ຍ ກໍບໍ່ຈັກດອກ ວຽກໂຕນີ້ນີ້ ໂທຫາຜູ້ເຂົາເຮັດພຸ້ນຕິຫວາ ເທົ່ານີ້ແຫຼະ. ເອົ້າ ໄອ້ເປັງນີ້ ຈັ່ງໃດ? ອາໂລ ຈັ່ງໃດຫົວໜ້າ? ເອີ ນາງທິບ ບັນຊີລາຍຮັບລາຍຈ່າຍນີ້ ເຈົ້າບໍ່ເປັນຜູ້ເຮັດ? ຂ້ອຍນີ້ຕິເຮັດ ມັນເປັນຫຍັງ? ມັນຂັດກັນນີ້ຕິ ມັນບໍ່ຕົງກັນພໍດີນີ້. ຍອດສັ່ງຊື້ນີ້ກໍມີຢູ່ ແຕ່ມັນຄືບໍ່ເຫັນເງິນເຂົ້ານີ້? ໂອ້ຍ ຂ້ອຍນີ້ແຫຼະເຮັດ ແຕ່ວ່າເອື້ອຍຕູ້ລາວເປັນຄົນກວດ ຖາມເອື້ອຍຕູ້ພຸ້ນ ເທົ່ານີ້ແຫຼະ. ໂອ້ ຕາຍແລ້ວ ຖາມຜູ້ນີ້ກໍວ່າຜູ້ນັ້ນ ຖາມຜູ້ນັ້ນກໍວ່າຜູ້ນີ້ຢູ່. ໃຜໂທມາ? ໂອ້ຍ ຜູ້ຈັດການໃຫຍ່. ຮາໂຫຼ ຈັ່ງໃດຫົວໜ້າ? ເອີ ເອື້ອຍຕູ້ ເອື້ອຍເປັນຜູ້ກວດບັນຊີຫັ້ນ. ໂອ້ຍ ຢ່າສູ່ເປັນບ້າຫຼາຍນະ ຂ້ອຍລາພັກວຽກ ກໍຍັງໂທຖາມວຽກຖາມງານ ໂທຖາມອ້າຍຈ້ອຍພຸ້ນ ເທົ່ານີ້ແລ້ວ. ເອົ້າ ເປັນອີ່ສັງພະນັກງານແຕ່ລະຄົນນີ້ ຕາຍ ຕາຍ ຕາຍແນວນີ້. ອ້າຍຈ້ອຍ ນ້ອງຖາມແດ່ ບັນຊີລາຍຮັບລາຍຈ່າຍ ອ້າຍບໍ່ເປັນຜູ້ກວດ? ແລ້ວເຈົ້າວ່າມັນໜ້າທີ່ໃຜ? ມັນໜ້າທີ່ຂ້ອຍບໍ່ດຽວນີ້? ເຈົ້າເປັນຜູ້ຈັດການ ເຈົ້າບໍ່ຮູ້ບໍ່ວ່າວຽກໃຜເປັນວຽກໃຜດຽວນີ້ຫາ? ວຽກໂຕນີ້ນີ້ມັນເປັນວຽກສ່ວນຕົວ ມັນບໍ່ແມ່ນວຽກຂ້ອຍ. ໂອ້ຍ ເອື້ອຍຕູ້ລາພັກ ລາວວ່າໃຫ້ຖາມອ້າຍ. ຖາມແລ້ວຂ້ອຍຊິຮູ້ຊະບໍ່? ມັນບໍ່ແມ່ນວຽກຂ້ອຍ. ໂອ້ຍ ເຈົ້ານີ້ກໍໄດ້ ເບິ່ງນີ້ຕິ ໜ້າວຽກມັນວຽກໃຜກໍຖາມຜູ້ນັ້ນ. ເຮັດວຽກບໍ່ເປັນກໍຊິມາເປັນຜູ້ຈັດການ ຄັນຊິເຮັດວຽກແນວນີ້ ບໍ່ຈັກອີ່ສັງແນວນີ້ນີ້ ໜີໄປ. ຢ່າຊິມາເປັນຜູ້ຈັດການຢູ່ນີ້. ຢູ່ນີ້ນີ້ຕ້ອງການແຕ່ຄົນສະຫຼາດ ບໍ່ໄດ້ຕ້ອງການຄົນເສັ້ນຄົນສາຍ ຈັກໄດ້ບໍ່? ຕ້ອງການຄົນເກັ່ງ. ເຈົ້າກໍເວົ້າໃຫ້ນ້ອງແຮງໂພດອ້າຍ. ມັນບໍ່ແຮງດອກ ຫັ້ນແຫຼະ ເຫັນບໍ່? ຍາມຮຽນບໍ່ຕັ້ງໃຈຮຽນ ມັນກໍໂງ່. ຍາມຮຽນບໍ່ຮຽນ ແອບມັກຄູມັກອາຈານ ໂງ່. ບັດນີ້ເປັນຈັ່ງໃດ? ຄັນອ້າຍບໍ່ຮູ້ແລ້ວກໍແລ້ວ ນ້ອງຂໍໂທດ. ບັກໂງ່ມຶງເອີຍ. ໂອ້ຍ ຈັ່ງໃດນ້ອງເຮົາ ມື້ວານນີ້ຄືວ່າປັ່ນຫົວຜູ້ຈັດການດິນເຂົາເປັນຄັກເນາະ. ເອີ ເຮັດເສັ້ນເພິ່ນເວີຍ. ຄືຊິໜ້າຈ່ອຍຢູ່ ໂທຫາຂ້ອຍ ຂ້ອຍກໍບໍ່ສົນນຳເພິ່ນ. ໂທຫາຂ້ອຍຄືກັນ ຂ້ອຍຮ້າຍເພິ່ນຊ້ຳ ຂອງຂ້ອຍລາພັກຢູ່ກໍໂທຫາ. ພວກເຈົ້າຍັງວ່າສ່ຳນັ້ນ ຂ້ອຍດ່າເພິ່ນຕິ ຂ້ອຍວ່າບັກໂງ່ ຂ້ອຍວ່າ ຄືຊິຕຳໃຈເພິ່ນບໍ່ຫຼາຍກໍໜ້ອຍແຫຼະ ເຮັດຕິກັບຂ້ອຍ. ໂອ້ຍ ຊົມເຊີຍເດີອ້າຍນ້ອງເຮົາເດີ ໃຫ້ມັນໄດ້ຈັ່ງຊີ້ແຫຼະ ມັນຊິເຮັດຫຍັງໃຫ້ເຮົາໄດ້? ແມ່ນ ໃຫ້ມັນຮູ້ໄປວ່າໃຜເປັນໃຜ. ເພິ່ນຊິວ່າເພິ່ນຄັກແລ້ວເນາະ ມາເຈີພວກເຮົາ ບໍ່ຈັກສາຍແຂງ. ຫາກແຕ່ວ່າເຮົາເຮັດແນວນີ້ນີ້ ມັນຊິບໍ່ໄປຟ້ອງອ້າຍມັນບໍ່ ເສຍໂຕຍຫັ້ນ? ໃຫ້ມັນໄປຟ້ອງໂລດ ຕັ້ງແຕ່ພໍ່ມັນຍັງເກງໃຈຂ້ອຍ. ບໍລິສັດນີ້ນີ້ ຄັນຂາດພວກເຮົານີ້ ມັນໄປບໍ່ລອດດອກ. ມັນແມ່ນຄວາມເຈົ້າແຫຼະນາ ໄອ້ເປັງເອີຍ ເຈົ້າເວົ້າຖືກເບິດ. ແຈ້ງເດີອ້າຍນ້ອງ ບ່າຍ 2 ໂມງລວມເດີ. ຂ້ອຍຄາເດີ ຄືຊິບໍ່ໄດ້ເຂົ້າຮ່ວມນຳດອກ. ຍອມເດີ ຂ້ອຍບໍ່ໄດ້ເຂົ້າຮ່ວມນຳເດີ ຂອງເຈົ້າບໍ່ໄດ້ແຈ້ງລ່ວງໜ້າ. ເຮັດວຽກເຮັດງານຊິມາຈັບຈູດກັນແນວນີ້ມັນບໍ່ໄດ້ດອກ. ເຮັດວຽກມັນຕ້ອງເປັນລະບົບຫັ້ນແຫຼະ. ເອົາຄົນບໍ່ມີຄວາມຮູ້ມາເປັນຫົວໜ້າ ມັນກໍແນວນີ້ແຫຼະ. ຂ້ອຍກໍບໍ່ໄດ້ເຂົ້າຮ່ວມຄືກັນເດີ. ຄັນຊິລວມຫັ້ນ ກໍແຈ້ງລ່ວງໜ້າຢ່າງໜ້ອຍ 3 ວັນ. ແຕ່ວ່າອ້າຍໂຕຍລາວໂທມາ ລາວບອກໃຫ້ລວມມື້ນີ້ໃດ໋ ມັນເປັນວຽກສຳຄັນ. ໂຕນັ້ນມັນເປັນເລື່ອງຂອງເຈົ້າ. ເຈົ້າເຮັດວຽກບໍ່ມີແບບບໍ່ມີແຜນເອງ. ແມ່ນ ເຮັດວຽກບໍ່ມີແບບບໍ່ມີແຜນ ໃຜຊິເຮັດນຳໄດ້? ຫົວໜ້າທຽນເອີຍ ຄັນເຈົ້າຊິເຮັດວຽກແນວນີ້ຫັ້ນນະ ເຈົ້າໄປຮຽນມາໃໝ່ໄປ. ມັນບໍ່ໄດ້ດອກແນວນີ້ຫັ້ນ. ຄັນໂງ່ຫຼາຍຫັ້ນນະ ກໍຕັດສິນໃຈຊະ ຢ່າຊິເປັນຫົວໜ້າໝູ່ຫັ້ນ. ແມ່ນຄືຄວາມເຂົາເວົ້າຫັ້ນແຫຼະ ຄັນໂງ່ຫຼາຍກໍບໍ່ຕ້ອງມາເປັນນາຍຄົນ. ໂອ້ຍ ພວກເຈົ້າກໍເວົ້າແຮງໂພດ ນັບຖືຂ້ອຍແດ່ ເຫັນວ່າກໍໄດ້. ຟັງເບິ່ງພວກເຈົ້າ ຢາກໃຫ້ເຮົານັບຖື. ໂອ້ຍ ຫຳເອີຍ ໄປຮຽນມາໃໝ່. ແມ່ນ ຄັນຢາກໃຫ້ເຂົານັບຖື ມັນຕ້ອງເປັນຄົນເກັ່ງ. ໂອ້ຍ ເບິ່ງໆ ໂອ້ຍ ຈ່ອຍເລີຍ. ສະບາຍດີອ້າຍ. ສະບາຍດີ. ເຊີນນັ່ງ ເຊີນນັ່ງ. ໂດຍ ໂດຍ. ສົນໃຈສິນຄ້າຕົວໃດເດນ້ອງ? ໂອ້ຍ ນ້ອງຢາກໄດ້ປຸ໋ຍອ້າຍ ນ້ອງມາຖາມເບິ່ງປຸ໋ຍ. ໂອ້ ວ່າແຕ່ນ້ອງປູກຫຍັງເດ? ປູກຫຍັງກະຢ່ານະອ້າຍ ວ່າແຕ່ເອົາປຸ໋ຍໂຕມັນດີໆຫັ້ນອ້າຍ. ບໍ່ໄດ້ນ້ອງ ໂຕນີ້ມັນຕ້ອງຮູ້ພືດທີ່ນ້ອງປູກ ເພາະວ່າອ້າຍຈຶ່ງຊິແນະນຳຖືກ. ອ້າວ ປູກອີ່ຫຍັງກະໃສ່ປຸ໋ຍອັນດຽວກັນບໍ່ໄດ້ບໍ່ອ້າຍ? ບໍ່ໄດ້ເດ້ນ້ອງ ປຸ໋ຍຮ້ານອ້າຍນີ້ປຸ໋ຍຊຸບເປີແວນໃດ໋. ປູກເຂົ້າມັນກະອີກສູດໜຶ່ງ ປູກທຸລຽນມັນກະອີກສູດໜຶ່ງ ແລະປູກພືດທົ່ວໄປມັນກະອີກສູດໜຶ່ງເດ້ນ້ອງ. ໂອ້ ແມ່ນບໍ່ອ້າຍ? ແມ່ນ. ວ່າແຕ່ນ້ອງນີ້ປູກຫຍັງດຽວນີ້? ໂອ້ ນ້ອງປູກກາເຟອ້າຍ. ໂອ້ ສະແດງວ່າມາແຕ່ປາກຊ່ອງແລ້ວເນາະນີ້. ຢູ່ບ້ານໃດ? ຫ້ວຍກອງອ້າຍ ມາແຕ່ບ້ານຫ້ວຍກອງ ເມືອງປາກຊ່ອງເຮົານີ້ແຫຼະ. ໂອ້ ຖ້ານ້ອງປູກກາເຟນີ້ ແນະນຳໂຕນີ້ນີ້ ໂຕນີ້ຈະເປັນປຸ໋ຍຊຸບເປີແວນ ສຳລັບປູກກາເຟ ແລະຜັກພືດທົ່ວໄປ. ໂອ້. ສະຫຼຸບວ່າເອົາໂຕນີ້ເນາະ. ໂດຍ ໂດຍອ້າຍ. ເປັນຈັ່ງໃດອ້າຍນ້ອງເຮົາ? ຂ້ອຍບໍ່ຢູ່ມານີ້ 2-3 ເດືອນ ຄືວ່າມີສະພາບບໍ່? ເອີ ມັນກະມີແດ່ຫັ້ນແຫຼະ ຂອງຜູ້ນຳພາບໍ່ໄດ້. ມັນເປັນຈັ່ງໃດ ເວົ້າມາເບິ່ງ. ຫົວໜ້າແສງທຽນນີ້ແຫຼະ ນຳພາອ້າຍນ້ອງບໍ່ໄດ້ນີ້. ບໍ່ມີຄວາມຮູ້ ບໍ່ມີຄວາມສາມາດ ວຽກມັນກະຄ້າງກະຄາ ຄົນແນວນຳພາລູກນ້ອງບໍ່ເປັນ ເຮັດວຽກບໍ່ໄດ້. ແມ່ນ. ເອົາຈັ່ງຊີ້ສາຫົວໜ້າ ຂ້ອຍຊິສະເໜີເດີ ຢ່າວ່າຊັ້ນວ່າຊີ້ ປ່ຽນສາ. ຫົວໜ້າແສງທຽນນີ້ນຳພາລູກນ້ອງບໍ່ໄດ້ດອກ ປ່ຽນເອົາໄອ້ເປັງສາ ລາວມີປະສົບການຢູ່ມາຫຼາຍປີ. ກະແມ່ນຢູ່ດອກວ່າລາວເປັນນ້ອງຊາຍເຈົ້າ ລູກຊາຍເຈົ້າຂອງບໍລິສັດ ແຕ່ວ່າວຽກມັນບໍ່ໄດ້ເດ້ ຊິເຮັດຈັ່ງໃດ? ມັນຊິນຳພາອ້າຍນ້ອງໄປຈັ່ງໃດບັດນີ້? ບໍລິສັດຊິໄປຈັ່ງໃດ? ຊິໄປຕໍ່ຈັ່ງໃດ? ມັນກະຂ້ອງກະຄາວຽກງານຫັ້ນນະ. ສະເໜີເອົາໄອ້ເປັງສາແທນຫົວໜ້າແສງທຽນນີ້. ແມ່ນ ຂ້ອຍກະເຫັນດີເອົາໄອ້ກີເປັງ. ຂ້ອຍກະເຫັນດີເອົາໄອ້ກີເປັງ. ໂອ້ ຄັກເນາະພວກເຈົ້າເນາະ. ອ້າວ ແສງທຽນ ມີຫຍັງຊິເວົ້າ? ໂຕວຽກມັນໄປບໍ່ມາຫັ້ນ ມັນບໍ່ໄດ້ເປັນນຳຂ້ອຍ ມັນເປັນນຳພວກເຈົ້າບໍ່ເຮັດວຽກ. ຫັ້ນເດ ຄັນເວົ້າແລ້ວຊິມາຖິ້ມຮ້າຍໃສ່ພວກຂ້ອຍ. ເຈົ້າເອງບໍ່ມີປັນຍາຊິນຳພາພວກຂ້ອຍ. ແມ່ນ ມັນເປັນນຳເຈົ້າບໍ່ມີປັນຍາເຮັດໃຫ້ພວກຂ້ອຍນັບຖື ກະສະແດງວ່າເຈົ້າບໍ່ມີຄວາມສາມາດ. ແລ້ວເຈົ້າຊິໃຫ້ຂ້ອຍເຮັດແນວໃດ? ຂ້ອຍສັ່ງຫຍັງພວກເຈົ້າ ພວກເຈົ້າກະບໍ່ເຮັດ. ບໍ່ເຮັດ. ຄັນເຈົ້າສັ່ງຂ້ອຍບໍ່ເຮັດ. ຄັນໄອ້ເປັງສັ່ງຂ້ອຍຊິເຮັດ. ສະແດງວ່າພວກເຈົ້ານີ້ແຂງຂໍ້ບໍ່ນີ້? ກະແລ້ວແຕ່ຊິຄຶດຫົວໜ້າ. ເຈົ້າບໍ່ຢ້ານຂ້ອຍໄລ່ເຈົ້າອອກບໍ່ ໄອ້ຈ້ອຍ? ໂອ້ຍ ຄັນຂ້ອຍຢ້ານ ຂ້ອຍຊິເຮັດແນວນີ້ບໍ່? ເຈົ້າໄລ່ຂ້ອຍອອກແມ ອອກນຳກັນໝົດໂລດນີ້ ໃຜຊິເຮັດວຽກໃຫ້ເຈົ້າ? ແມ່ນບໍ່ ໄອ້ກີເປັງ? ແມ່ນ. ລອງໄລ່ຈ້ອຍ ສີວິໄລ ອອກແມນີ້ ອອກເບິດນີ້. ແມ່ນ. ກ້າບໍ່? ອອກຜູ້ໜຶ່ງຫັ້ນ ອອກໝົດນີ້. ໂອ້ ພວກເຈົ້າວ່າຂ້ອຍບໍ່ກ້າໄລ່ພວກເຈົ້າອອກບໍ່ດຽວນີ້? ເຈົ້າບໍ່ກ້າ. ຄັນເຈົ້າໄລ່ພວກຂ້ອຍອອກ ໃຜຊິເຮັດວຽກໃຫ້ໜັງໜາເຈົ້າ? ຫຶ? ແລ້ວພວກເຈົ້າຄິດວ່າພວກເຈົ້ານີ້ສຳຄັນປານນັ້ນພຸ້ນບໍ່? ແນ່ນອນ. ຂ້ອຍຢູ່ບໍລິສັດນີ້ແຕ່ລຸ້ນພໍ່ເຈົ້າພຸ້ນ. ຄັນຂ້ອຍອອກໄປນີ້ ເອົ້າ ບໍລິສັດເຈົ້າຊິເປັນຈັ່ງໃດ? ເອີນະ. ແລະສົມມຸດວ່າຂ້ອຍຊິຈ້າງພວກເຈົ້າຢູ່ຕໍ່ນີ້ ແລະພວກເຈົ້າບໍ່ເຮັດວຽກແນວນີ້ນີ້ ເປັນຕາຈ້າງຢູ່ບໍ່ລະເຈົ້າວ່າ? ແຕ່ຂ້ອຍວ່າເຈົ້າບໍ່ມີທາງເລືອກດອກ. ຢ່າຊິເວົ້ານຳເຂົາຫຼາຍ ໄອ້ເປັງ. ຄັນມີປັນຍາ ໄລ່ແມ ໄລ່ອອກແມ. ໄດ້. ນັບແຕ່ມື້ນີ້ເປັນຕົ້ນໄປນີ້ ພວກເຈົ້າທຸກຄົນບໍ່ຕ້ອງມາເຮັດວຽກຢູ່ນີ້ອີກ. ຂ້ອຍໄລ່ພວກເຈົ້າອອກ. ໄລ່ອອກ? ຊິໄລ່ເຮົາອອກ? ໂອ້ຍ ເວົ້າໄດ້ ເຮັດໄດ້ຢູ່ບໍ່ລະ? ຈັກໄດ້ບໍ່ໄດ້ແຫຼະ. ມີແຕ່ວ່າໜີຊະພວກເຈົ້າ ນັບແຕ່ວິນາທີນີ້. ຢ່າເວົ້າຫຼິ້ນນາຫົວໜ້າ. ຈັກໜ້ອຍພວກຂ້ອຍໄປອີ່ຫຼີນີ້ ເຈົ້າຊິໜາວ. ບໍ່ໄດ້ເວົ້າຫຼິ້ນ. ຂ້ອຍມີແຫຼະຄົນຊິມາເຮັດວຽກແທນພວກເຈົ້າ. ທຽນ ຈັ່ງໃດ? ຄົນນັ້ນຄົບເບິດແລ້ວບໍ່ທີ່ໃຫ້ກຽມ? ຄົບແລ້ວ ໄອ້ໂຕ້ຍ. ເຂົາຖ້າແຕ່ເຮົານີ້ແຫຼະ. ຊິໃຫ້ເຂົາມາມື້ໃດ? ເອີ ກະມີແຕ່ໃຫ້ເຂົາມາເລີ່ມວຽກມື້ອື່ນເລີຍໂລດລະ. ຫ້ວຍ ຫົວໜ້າ ຊິໄລ່ກັນອອກອີ່ຫຼີບໍ່ນີ້? ແມ່ນ ຊິໄລ່ອອກອີ່ຫຼີຊະບໍ? ຂ້ອຍບໍ່ແມ່ນສ່ຽວພວກເຈົ້າໄດ໋ ຊິມາອ້ອແອ້ກັບພວກເຈົ້າຢູ່ນີ້. ຫ້ວຍ ຊິມາໄລ່ຂ້ອຍອອກບໍ່ໄດ້ໃດ໋. ຕັ້ງແຕ່ພໍ່ເຈົ້າຍັງບໍ່ກ້າໄລ່ຂ້ອຍອອກ. ເຈົ້າແມ່ນໃຜຊິມາໄລ່ຂ້ອຍອອກນີ້? ແຕ່ພໍ່ຂ້ອຍລາວຕາຍແລ້ວເດ້. ລາວຍ້າຍສຳມະໂນຄົວໄປຢູ່ຜີປ່າຊ້າຫຼາຍປີແລ້ວ. ຈັ່ງໃດກະຢ່າ ເຈົ້າຊິມາໄລ່ພວກຂ້ອຍອອກນີ້ບໍ່ໄດ້. ແມ່ນ. ແລ້ວຊິໃຫ້ຂ້ອຍແພງພວກເຈົ້າໄປເຮັດມູນບໍ່? ເອີນະ. ອີ່ສັງກະຢ່າ ຈັ່ງໃດເຈົ້າກະໄລ່ພວກຂ້ອຍອອກບໍ່ໄດ້. ຄັນເຈົ້າໄລ່ພວກຂ້ອຍອອກ ຂ້ອຍຊິໄປເຮັດວຽກຢູ່ໃສດຽວນີ້? ອັນນັ້ນເປັນບັນຫາຂອງເຈົ້າ ບໍ່ແມ່ນບັນຫາຂອງຂ້ອຍ. ບໍ່ໄດ້ ຈັ່ງໃດເຈົ້າກະໄລ່ພວກຂ້ອຍອອກບໍ່ໄດ້. ໄອ້ເປັງ ມຶງເບິ່ງປາກກູເດີ. ບໍລິສັດກູ ກູຢາກຈ້າງໃຜກູກະຈ້າງ ກູຢາກໄລ່ໃຜກູກະໄລ່. ຜູ້ໃດດີກູກະຈ້າງ ຜູ້ໃດຂວາງກະບໍ່ຕ້ອງຢູ່ນຳກູ. ໄປ. ແມ່ນ. ຂ້ອຍຊິເກັບພວກເຈົ້າໄວ້ເຮັດອີ່ສັງ? ບໍ່ເຫັນຊິມີປະໂຫຍດ ວຽກກະບໍ່ເຮັດ. ໂອ້ຍ ສຸວ່າຊັ້ນຖອນຫົວໜ້າ ໃຫ້ນົບກະນົບ ໃຫ້ກາບກະກາບແຫຼະ. ຢ່າສູ່ໄລ່ຂ້ອຍອອກຖອນ, ຂ້ອຍຊິປັບປຸງໂຕໃໝ່. ແມ່ນ, ຂ້ອຍກໍຊິປ່ຽນຊິແປງຫົວໜ້າ, ຂ້ອຍຊິບໍ່ເຮັດຄືເກົ່າດອກ. ໃຫ້ໂອກາດອີກແດ່ຫົວໜ້າເອີຍ. ແມ່ນຫົວໜ້າ, ຂ້ອຍກໍຜິດໄປແລ້ວ. ບັດນີ້ຄັນຫົວໜ້າຊິໃຊ້ຫຍັງ ຂ້ອຍກໍໃຊ້ໂລດ. ມັນຊິບໍ່ສາຍເກີນໄປລະບໍ? ໂອ້ຍ ຫົວໜ້າ, ບໍ່ມີຄຳວ່າສາຍດອກ ຄັນຄົນຊິໃຫ້ອະໄພກັນ. ຂ້ອຍບໍ່ໃຫ້ອະໄພ. ໜີ! ໂອ້ຍ ຫົວໜ້າ, ຢ່າຫຍອກກັນແຮງປານນີ້ຕິຫວາ, ຕົກໃຈເດ້ນີ້. ແມ່ນຫົວໜ້າ, ຕົກໃຈໝົດເລີຍເດ້ນີ້. ກໍຍັງວ່າໜີ, ໄປແມ້. ໜີ! ໂອ້ຍ ຫົວໜ້າເນາະ, ຂໍໂອກາດອີກບາດດຽວ, ຄັນຜິດອີກບາດນີ້ຊິໜີອີ່ຫຼີ. ແມ່ນໆ ຫົວໜ້າ, ອີກເທື່ອໜຶ່ງ, ຂໍໂອກາດອີກເທື່ອໜຶ່ງນະຫົວໜ້າ. ຜູ້ຂີ້ນີ້, ໄປທຽນເຮົາ, ໃຫ້ເວລາ 1 ຊົ່ວໂມງເດີ. ເກັບເຄື່ອງອອກຈາກນີ້, ຄັນບໍ່ຊັ້ນມີເລື່ອງ. ໂອ້ຍເນາະ, ຫັ້ນແຫຼະອ້າຍເປັງ, ເປັນນຳເຈົ້າຫັ້ນແຫຼະ, ຍົວະພວກຂ້ອຍເຮັດທົ່ວທີບ. ແມ່ນ, ເປັນນຳເຈົ້າຫັ້ນແຫຼະອ້າຍເປັງ. ບາດຈັ່ງຊີ້ຊິມາໂທດກູຜູ້ດຽວ, ກໍເປັນນຳກັນເບິດສູ່ຄົນຫັ້ນແຫຼະ. ເປັນນຳເຈົ້າຫັ້ນແຫຼະອ້າຍເປັງ, ຄັນເຈົ້າບໍ່ຍົວະພວກຂ້ອຍ, ພວກຂ້ອຍບໍ່ຊິເປັນບ້າຕ້ານຫົວໜ້າ. ຕາຍແລ້ວ, ລົດຈັກຂ້ອຍຫັ້ນ ແຮ່ງດາວຍັງບໍ່ທັນໝົດຊ້ຳ. ຂ້ອຍຄືກັນຕິນີ້, ນົມລູກແຕ່ລະເດືອນກໍແພມເພີດອີກ. ເຮັດຈັ່ງໃດບັດນີ້ ຖືກໄລ່ອອກແນວນີ້? ຫັ້ນຕິ, ເປັນນຳເຈົ້ານີ້ແຫຼະ ຊິບໍ່ເວົ້າ, ເປັນນຳກັນເບິດນີ້ແຫຼະ. ເປັນນຳເຈົ້າຜູ້ດຽວຫັ້ນແຫຼະ. ບໍ່ໆໆ ເປັນນຳກັນເບິດ. ໂອ້ ຕາຍແລ້ວເນຍ. ເບິ່ງ ເບິ່ງ ເບິ່ງພວກນີ້ ບໍ່ນະ ຢືມເງິນໄປເຮັດດອງ ເຈ້ ບໍ່ມີປັນຍາຈ່າຍ ເຮັດເກີນໜ້າເກີນຕາໂຕເອງ ຈົນບໍ່ມີປັນຍາຈ່າຍ. ຖ່າຍຫັ້ນແຫຼະ ເວລາຢືມ ຢືມໄດ້ ບັດຍາມຊິຈ່າຍລະບໍ່ມີປັນຍາ. ຈື່ໄວ້ ຄັນບໍ່ມີປັນຍາໃຊ້ຫັ້ນ ຢ່າສູ່ຢືມ. ແມ່ນໃດ໋ ບໍ່ມີກໍຕ້ອງໄດ້ໄປກູ້ໄປຢືມມາໃຊ້ໄດ໋ນີ້. ໜ້າຕາແທ້ໆໄດ໋ເຮັດດອງນີ້ເດີ ຂອງກິນຂອງຢາກຄືກັນ ຢ່າໃຫ້ຂາດຕົກບົກຜ່ອງເດັດຂາດໄດ໋ ອາຍເຂົາໄດ໋. ຄັນບໍ່ໃຫ້ນະ ບໍ່ຕ້ອງເວົ້າຫຼາຍ ຂ້ອຍໄປຢືມນຳຜູ້ອື່ນກໍໄດ້. ໃຈເຢັນໆກ່ອນຕິເຮີ້ຍ ລຸງໂຕຍເວົ້າກໍຖືກຄວາມລາວໃດ໋. ເຈົ້າຢ່າສູ່ໄປເຂົ້າຂ້າງລາວນະທິບ ລາວມີເງິນຢູ່ແຕ່ລາວຂີ້ຖີ່. ທຽນ ໂຕກໍຟັງເຮົາແດ່ຕິ. ຂ້ອຍບໍ່ຟັງ ເຈົ້າຫັ້ນຂີ້ຖີ່. ໄປທິບເມືອ ງານດອງຢາກໄປກໍໄປ ບໍ່ໄປກໍແລ້ວເດີ. ເປັນຈັ່ງໃດພວກເຈົ້າ ດອງແດງຫັ້ນ ເຖິງມື້ໃດຊິພາກັນຈັດ? ກໍວ່າເສັດທ້າຍເດືອນນີ້ແຫຼະພໍ່ ກຳລັງໄດ້ມື້. ເອົາດີໆ ເອົາຄັກໆເດີຕາທຽນ ຂ້ອຍມີລູກສາວຜູ້ດຽວ ຕ້ອງຈັດໃຫ້ມັນດີໆ ຕ້ອງຈັດໃຫ້ມັນຍິ່ງໃຫຍ່ໃດ໋. ໂອ້ຍ ກະຈັດຕາມງົບເຮົານີ້ແຫຼະ ຈັດຕາມຖານະເຮົານີ້ແຫຼະ. ມຶງຢ່າແຕ່ມາເວົ້າແນວນັ້ນນະອີທິບ ອາຍບ້ານອາຍເມືອງເຂົາ ຈັດງານນ້ອຍໆຫັ້ນ ເຫັນບໍ່ ລອງອີລາລາລູກຈອຍສີວິໄລຫັ້ນ ເຂົາຈັດງານບັກໃຫຍ່ໜຶ່ງ ລອງອີດີດີລູກອີໃນຕູ້ຄືກັນ ຈ້າງສອນເພັດເຮືອງແສງພຸ້ນມາເສບ. ໂອ້ຍ ມັນຊິບໍ່ເບິດຫຼາຍບາດໂທບໍ່ພໍ່? ແມ່ນຄືພໍ່ເຖົ້າເວົ້າຫັ້ນແຫຼະ ຄັນເຮັດກໍໃຫ້ມັນສົມໜ້າສົມຕາ ສົມກຽດສົມສັກສີ. ເອີໜາ ກູມັກລູກເຂີຍຈັ່ງຊີ້ແຫຼະ ລູກເຂີຍສະປອດຈັ່ງຊີ້ແຫຼະ. ເຈົ້າຫັ້ນມີເງິນຫຼາຍແທ້ບໍ່ທຽນ? ເອີເນາະ ຂ້ອຍກໍມີສ່ຳເຈົ້າຮູ້ຫັ້ນແຫຼະເຮີ້ຍ 10-20 ລ້ານ. ຫັ້ນເດ ຄັນມີແຕ່ສ່ຳນັ້ນ ເຮົາກໍເຮັດນ້ອຍໆ ເອີ້ນແຕ່ສາມເຖົ້າສີ່ແກ່ນີ້ມາ. ໂອ້ຍ ຄັນຊິເຮັດນ້ອຍໆນັ້ນນະບໍ່ໄດ້ ຄັນຊິເຮັດນ້ອຍໆນັ້ນນະບໍ່ຕ້ອງເຮັດ. ເອີ ບໍ່ເຮັດກໍໄດ້ພໍ່ ຈົກເງິນໂຕຊິເຮັດດອງຫັ້ນ ມາປະໄວ້ເຮັດທຶນເຮັດຮອນດີກວ່າ. ໂອ້ຍ ອີທິບ ມຶງກໍຊິບໍ່ເອົາໜ້າເອົາຕາກູໄວ້ຈັກດີບໍ່ ມຶງກໍດີ ກູລ້ຽງມາພາໃຫຍ່ ມຶງຊິເອົາລູກເອົາຜົວສ້າງຄອບສ້າງຄົວ ມຶງຈະຊິເຮັດກູອາຍຫຼາຍຖອນ. ແມ່ນຄວາມພໍ່ເຖົ້າເພິ່ນວ່າເດ້ເຮີ້ຍ ແຕ່ເຮົາໄປດອງເຂົາເດ້ ຍັງມີແຕ່ດອງໃຫຍ່ໆ ເຮົາກໍຄົນພໍໜ້າຜ້າພໍຜືນຢູ່ຕະຫວາ. ກະແມ່ນຢູ່ ແຕ່ເງິນໃນຖົງເຈົ້າຕິມັນບໍ່ຫຼາຍ. ບໍ່ຫຼາຍກໍໄດ້ ຈຳເປັນໄປຢືມເຂົາມາໃຊ້ເດ້ເຮີ້ຍ ເທື່ອໜຶ່ງເທື່ອດຽວໃນຊີວິດໃນງານດອງນີ້. ແມ່ນໃດ໋ ບໍ່ມີກໍຕ້ອງໄດ້ໄປກູ້ໄປຢືມມາໃຊ້ໃດ໋ນີ້. ໜ້າຕາແທ້ໆໄດ໋ເຮັດດອງນີ້ເດີ ຂອງກິນຂອງຢາກຄືກັນ ຢ່າໃຫ້ຂາດຕົກບົກຜ່ອງເດັດຂາດໃດ໋ ອາຍເຂົາໃດ໋. ໂຕນີ້ບໍ່ຕ້ອງຫ່ວງດອກພໍ່ ຂ້ອຍວ່າຊິຈັດຢູ່ໂຮງແຮມ ໃຫ້ເຂົາລົງໂຕະຈີນໃຫ້ແບບຫຼູຫຼາໂລດພໍ່. ເອີໜາ ຈັ່ງຊີ້ແໝ ມັນຈັ່ງຊິສົມຖານະ ສົມສັກສີເຮົາ. ພວກເຈົ້າກໍມີແຕ່ຈາຊິກູ້ຊິຢືມເຂົາ ຊິຫາໃນໃສມາໃຊ້ເຂົາບັດນີ້? ໂອ້ຍ ອັນໂຕນີ້ນີ້ ບັດໄດ້ເງິນຊອງເຮົາຈັ່ງໄປໃຊ້ໜີ້ເຂົາ ເຮົາກໍເຊີນແຕ່ຜູ້ລວຍໆ ຜູ້ຮັ່ງໆດີມາ. ແມ່ນ ໄດ້ເງິນຊອງຈັ່ງເອົາເຮີ້ຍ ສະໄໝນີ້ເຂົາບໍ່ໃສ່ໜ້ອຍດອກເຮີ້ຍ. ແມ່ນຄືບັກທຽນວ່າຫັ້ນແຫຼະ ໄດ້ເງິນຊອງຈັ່ງໄປໃຊ້ໜີ້ເຂົາ ມັນບໍ່ຫຼຸບດອກ. ອ້າວ ຄັນຊັ້ນກໍຕາມພວກເຈົ້າຊະ. ອາໂຫຼ ຮ້ານເຂັມວິໄລການກະເສດບໍ່ນໍນີ້ນໍ? ແມ່ນແລ້ວເຈົ້າ ນີ້ຮ້ານເຂັມວິໄລ. ເອີ ວ່າຢາກສັ່ງປຸ໋ຍອີກແດ່ຈັກ 3 ໂຕນ. ເອີ ກໍປຸ໋ຍຊຸບເປີແຫວນຫັ້ນແຫຼະ ສູດເກົ່າຫັ້ນແຫຼະ ທີ່ເຄີຍມາສົ່ງຫັ້ນ ໃສ່ສວນໝາກຖົ່ວລຽນຄືເກົ່າຫັ້ນແຫຼະ. ປະມານຈັກມື້ເດ້ນໍ ປຸ໋ຍຫັ້ນນໍ ຊິມາສົ່ງນີ້ນໍ? ໂອ້ 3 ວັນເນາະ ໂອເຄ ໂອເຄ. ສະບາຍດີລຸງໂຕຍ. ອ້າວ ຈະໄດ້ທຽນທິບ ມາ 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 ນັ່ງກ່ອນ ນັ່ງກ່ອນ. ບໍ່ໄດ້ມາດົນນີ້ ຢາກຊິຮົກໆເນາະ. ເອີ ກໍຈັ່ງຊີ້ແຫຼະ ເຮືອນສວນບໍ່ຄ່ອຍໄດ້ອະນາໄມປານໃດ. ວ່າແຕ່ຊຸມໂຕຫັ້ນມາອີ່ສັງ ມີວຽກບໍ່? ເອີ ມີວຽກໜ້ອຍໜຶ່ງ. ວ່າແຕ່ສວນທຸລຽນເຈົ້າເປັນຈັ່ງໃດປີນີ້ ເປັນຫຼາຍຢູ່ບໍ່? ໂອ້ ກໍສົມຄວນໄດ໋ປີນີ້ ຫັ້ນເດ ເຫັນບໍ່ ເຕັມກົກຢູ່. ໂອ້ ພິລຶກເນາະ ທຸລຽນເຈົ້າປີນີ້ ເຕັມກົກເລີຍ. ໂອ້ ໝາກທຸລຽນພັນອີ່ຫຍັງນີ້ ມັນຄືບໍ່ຄ່ອຍມີໜາມ? ໂອ້ ນີ້ບໍ່ ໝາກທຸລຽນໜັງ ເປັນດີດີກົກນີ້. ກົກນັ້ນຫັ້ນໝາກທຸລຽນຝ້າຍ ໂຕນັ້ນຫັ້ນໝາກທຸລຽນນ້ຳເຜິ້ງ. ມັນຄືເປັນຫຼາຍແທ້ໆ ເຈົ້າໃສ່ປຸ໋ຍອີ່ຫຍັງ? ກະຫັ້ນເດ ປຸ໋ຍຊຸບເປີແຫວນຫັ້ນເດ ໃສ່ດີດີ ແຕ່ວ່າມັນເປັນສູດປູກໝາກທຸລຽນໂດຍສະເພາະເດ້. ໂອ້ ສູດປູກເຂົ້າກໍຕ່າງຫາກ ປູກໝາກໄມ້ກໍຕ່າງຫາກເດ້ນີ້. ມັນຊິມີຢູ່ສາມສູດດອກ. ຄັກນະ ປຸ໋ຍຊຸບເປີແຫວນນີ້. ບໍ່ແຕ່ໂຕວ່າມີວຽກ ມີວຽກອີ່ສັງ? ໂອ້ຍ ຂ້ອຍວ່າຢາກມາຢືມເງິນເຈົ້າໄອ້ໂຕຍ. ເອີ ຊິເປັນຫຍັງ? ມຶງຊິຢືມເທົ່າໃດ? ເອົາສ່ຳ 200 ລ້ານນີ້ແຫຼະ. ໂທ້ ມຶງຊິເອົາໄປເຮັດອີ່ສັງຮອດ 200 ລ້ານພຸ້ນ? ຂ້ອຍຊິເອົາໄປເຮັດດອງຫັ້ນຕິ. ປາ ສະໄໝນີ້ເຂົາເຮັດດອງເບິດ 200 ລ້ານພຸ້ນບໍ? ທີ່ຈິງແລ້ວມັນກໍຫຼາຍກວ່າຫັ້ນແຫຼະ ແຕ່ວ່າຂ້ອຍມີແລ້ວສ່ວນໜຶ່ງ ຂ້ອຍເລີຍຊິມາຢືມເຈົ້າຕື່ມ. ໂອ້ ທຽນເອີຍ ຢ່າວ່າຊັ້ນວ່າຊີ້ເດີ. ເຮົານີ້ບໍ່ຢາກເຫັນດີກັບໂຕດອກ ຊິໄປເຮັດດອງເບິດຫຼາຍປານນັ້ນ. ເຮົາກັບພີ່ເອື້ອຍໂຕນີ້ເອົາກັນເຮັດດອງເບິດເທົ່າໃດ 20-30 ລ້ານເທົ່ານັ້ນ. ອ້າຍບໍ່ຢາກເຫັນດີນະ ອ້າຍວ່າເຮັດສ່ຳພໍສົມຖານະເຮົານີ້ເປັນຫຍັງ? ໂອ້ຍ ຊິເວົ້າອັນນັ້ນມັນກໍບໍ່ຖືກ. ສະໄໝຂ້ອຍກັບສະໄໝເຈົ້າມັນບໍ່ຄືກັນໄອ້ໂຕຍ. ຂ້ອຍເກີດມາຊາດໜຶ່ງຊາດດຽວ ເອົາເມຍທັງທີຂ້ອຍຢາກເຮັດດອງໃຫຍ່ໆ. ກໍແມ່ນຢູ່ ແຕ່ມັນກໍຊິໂພດຕິ ເຮົາກໍເບິ່ງຖານະເຮົານຳ ວ່າມັນຊິສົມຄວນບໍ່ເຮັດປານນັ້ນ. ໄອ້ໂຕຍ ສາວທິບນີ້ເພິ່ນກໍລູກມີພໍ່ມີແມ່ ຂ້ອຍຢາກເຮັດໃຫ້ມັນສົມໜ້າສົມຕາ ສົມກຽດສົມສັກສີເພິ່ນຫັ້ນແຫຼະ. ໂອ້ຍເນາະ ອ້າຍວ່າເອົາຈັ່ງຊີ້ຊະ ອ້າຍບໍ່ໃຫ້ໂຕຢືມດອກ ອ້າຍຊິໃຫ້ໂຕໂລດ 50 ລ້ານ ຊ່ອຍໂຕເລີຍ. ເອົາໄປຈັດໃຫ້ມັນສົມກັບຖານະເຮົາຫັ້ນລະ. ຢ່າສູ່ໄປປະເອີບນຳເຂົາເຖາະ ຜູ້ເຂົາເຮັດໃຫຍ່ໆຫັ້ນ ເຮັດສ່ຳເຮົາເຮັດໄຫວນີ້. ໄອ້ໂຕຍ ເຈົ້າຄືວ່າພໍມີເງິນຢູ່ ເຈົ້າຊິມາຂີ້ຖີ່ນ້ອງຂີ້ຖີ່ນຸ່ງນີ້ບໍ? ເຈົ້າກໍເຫັນຂ້ອຍເປັນນ້ອງຢູ່ບໍ່ດຽວນີ້? ທຽນ ມັນບໍ່ແມ່ນອ້າຍ ຢຸດ ເຈົ້າບໍ່ຕ້ອງເວົ້າ ຄັນບໍ່ໃຫ້ນະບໍ່ຕ້ອງເວົ້າຫຼາຍ. ຂ້ອຍໄປຢືມນຳຜູ້ອື່ນກໍໄດ້. ໃຈເຢັນໆກ່ອນຕິເຮີ້ຍ ລຸງໂຕຍເວົ້າກໍຖືກຄວາມລາວໃດ໋. ເຈົ້າຢ່າສູ່ໄປເຂົ້າຂ້າງລາວນະທິບ ລາວມີເງິນຢູ່ແຕ່ລາວຂີ້ຖີ່. ທຽນ ໂຕກໍຟັງເຮົາແດ່ຕິ. ຂ້ອຍບໍ່ຟັງ ເຈົ້າຫັ້ນຂີ້ຖີ່. ໄປທິບເມືອ ງານດອງຢາກໄປກໍໄປ ບໍ່ໄປກໍແລ້ວເດີ. ທຽນເອີຍ ມຶງນີ້ບໍ່ໄດ້ຈັກຄຶດອີ່ສັງເລີຍ. ເອີ ຈັ່ງໃດພວກມຶງ ໄປຢືມເງິນໄດ້ຢູ່ບໍ່? ບໍ່ໄດ້ຊ້ຳພໍ່ເຖົ້າ ລາວບໍ່ໃຫ້ຢືມ. ໂອ້ຍ ອ້າຍມຶງ ມຶງກໍຕັ້ງໂພດ ມີເງິນມີຄຳຢູ່ກໍບໍ່ຊ່ອຍນ້ອງຊ່ອຍນຸ່ງ ຂີ້ຖີ່ຂີ້ໜຽວແທ້ບັກໂຕຍນີ້. ອັນມຶງຢ່າສູ່ເປັນຄືມັນໃດ໋ບັກທຽນ. ຂ້ອຍບໍ່ເປັນແນວນັ້ນດອກພໍ່ເຖົ້າ ແຕ່ວ່າເຮົາຊິເຮັດແນວໃດບັດນີ້? ຂ້ອຍບໍ່ມີບ່ອນຢືມໃຫ້ໃດ໋. ກໍຢ່າມັນ ມັນບໍ່ໃຫ້ຢືມແລ້ວກໍແລ້ວ ບໍ່ອຶດດອກໝ່ອງຢືມ ກູຊິພາໄປຢືມດອກ. ຈັ່ງໃດກໍໃຫ້ມັນເກີດງານນີ້ ຕ້ອງໃຫ້ມັນເກີດ ຕ້ອງໃຫ້ມັນໃຫຍ່. ກູມີລູກສາວດຽວ ກູບໍ່ໃຫ້ລູກສາວກູນ້ອຍໜ້າໃຜດອກ. ໄປ ກູຊິພາໄປຢືມດອກ. ໂອ້ຍ ຂໍໂທດເດີຫົວໜ້າສອນເພັດມິວສິກ. ເອີ ມັນບໍ່ທັນ ຊິໃຫ້ຢູ່ດອກ ແຕ່ວ່າມັນບໍ່ທັນອີ່ຫຼີ ມັນລຸກແຮງອີ່ຫຼີຮ້ອງນີ້. ເອີ ຂໍແຫຼະ ຂໍແຫຼະ. ເຫັນບໍ່ ສອນເພັດມິວສິກນີ້ທວງຄ່າເສບອີກແລ້ວນີ້. ເຮົາຊິເຮັດຈັ່ງໃດບັດນີ້? ໂອ້ຍເນາະ ອັນພວກມຶງນັບຄັກແລ້ວບໍ່ ເງິນຊອງມັນໄດ້ເທົ່າໃດແທ້? ໄດ້ແຕ່ 20 ລ້ານພໍ່ ບັດຕາຍກໍຫຼາຍ ພວກສົ່ງຊອງເປົ່າກໍມີ. ແມ່ນ ບາງຄົນກໍໃສ່ແຕ່ 50 ພັນ. ໂອ້ຍ ເຮັດຮ້ອງເບິດຕັ້ງ 200-300 ລ້ານ ໄດ້ມາຄືນແຕ່ 20 ລ້ານນີ້ ກະຕາຍຕິ ເຈົ້າໜີ້ເຂົາຊິມາຫຸ້ມຄໍຫອຍຕິບາດນີ້. ເຈ້ນ້ອຍເຈ້ຕູ້ກໍໂທມາທວງເລີຍຢູ່ໃດນີ້ພໍ່ເຖົ້າ. ຂ້ອຍບອກພວກເຈົ້າແລ້ວວ່າເຮັດນ້ອຍໆ ເຮັດສ່ຳຖານະເຮົານີ້ກໍພໍ. ອັນມຶງຊິເວົ້າອີທິບ ອັນໝູ່ມຶງແຮງຄັກ ອັນໃສ່ຜູ້ລະ 40-50 ຜູ້ລະແສນເທົ່ານັ້ນ. ເອົ້າ ໝູ່ຂ້ອຍບໍ່ແມ່ນຄາຊິມີ ເຂົາກໍໃສ່ສ່ຳຖານະເຂົາຫັ້ນແຫຼະ. ຫັ້ນແຫຼະ ມັນແນວເຊີນແຕ່ພວກກະຈອກ ຄືກູນີ້ເຊີນແຕ່ຜູ້ລວຍໆ ມີໆ ຮັ່ງໆ ໃຫຍ່ໆ ມາ. ສົມພໍເຂົາມາແທ້ໆເນາະ ອັນພວກເຈົ້າເຊີນຮັ່ງໆ ມີໆ ລວຍໆ ຫັ້ນ ຢູ່ເບິ່ງບັດຕາຍກໍມີແຕ່ພວກໝູ່ເຈົ້າຫັ້ນຕະຫວາ. ໂທ້ ເບິ່ງເດີພີ່ນ້ອງ ເບິ່ງ ເບິ່ງ ເບິ່ງພວກນີ້ ບໍ່ນະ ຢືມເງິນໄປເຮັດດອງ ບໍ່ມີປັນຍາຈ່າຍ ເຮັດເກີນໜ້າເກີນຕາໂຕເອງ ຈົນບໍ່ມີປັນຍາຈ່າຍ. ຖ່າຍຫັ້ນແຫຼະ ເວລາຢືມຢືມໄດ້ ບັດຍາມຊິຈ່າຍລະບໍ່ມີປັນຍາ. ຈື່ໄວ້ ຄັນບໍ່ມີປັນຍາໃຊ້ຫັ້ນ ຢ່າສູ່ຢືມ. ເບິ່ງເອົາເດີທຸກຄົນເດີ. ວ່າຈັ່ງໃດເສຍຈ່ອຍ ສີວິໄລ ຈະສົ່ງອີ່ສັງມາໃຫ້ຂ້ອຍ? ບໍ່ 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 ບໍ່ທັນໄດ້ເປີດເບິ່ງ. ຮະ? ຄລິບເຂົາດ່າບັກທຽນກັບເມຍຫັ້ນບໍ? ຍັງ ຍັງ ຍັງບໍ່ທັນໄດ້ເບິ່ງ. ເອີ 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 ເທົ່ານີ້ກ່ອນເດີ ຂ້ອຍຊິເປີດເບິ່ງດອກ. ເບິ່ງ ເບິ່ງ ເບິ່ງພວກນີ້ ຢືມເງິນໄປເຮັດດອງແລ້ວບໍ່ມີປັນຍາຈ່າຍ ເຮັດເກີນໜ້າເກີນຕາໂຕເອງ ຈົນບໍ່ມີປັນຍາຈ່າຍ ເບິ່ງເອົາເດີພີ່ນ້ອງເດີ. ໂອ້ຍ ຈຽນເອີຍ ນີ້ແຫຼະອ້າຍບອກບໍ່ມີຟັງ. ເຮີ້ຍ ເຮັດຈັ່ງໃດເດບັດນີ້? ຂ້ອຍຄືມາອາຍບ້ານອາຍເມືອງເຂົາແທ້ບັດນີ້? ຫັ້ນຕິ. ເຈ້ນ້ອຍກໍເຮັດໂພດ ປະຈານເຮົາລົງເຟສ. ຂ້ອຍບໍ່ໂທດເຈ້ນ້ອຍດອກເຮີ້ຍ ຄືວ່າຫັ້ນແຫຼະ ເຮົາເປັນໜີ້ເຂົາ ເຮົາບໍ່ຈ່າຍ ເຂົາກໍຮ້າຍ. ເຮົາເຮັດຈັ່ງໃດບັດນີ້? ໄດ້ຍິນວ່າລາວຊິໄປຟ້ອງເຮົາໄດ໋ບັດນີ້. ຂ້ອຍກໍບໍ່ຊ່າງວ່າດອກເຮີ້ຍ ຟ້ອງກໍໃຫ້ເຂົາຟ້ອງແຫຼະ. ເປັນຈັ່ງໃດ ສະມາພາກັນນັ່ງຊຶມນັ່ງເສົ້າແທ້? ຫາກວ່າເຈ້ນ້ອຍປະຈານລົງເຟສແລ້ວ ເປັນຈັ່ງໃດບັດນີ້? ເຈົ້າຊິມາຊ້ຳເຕີມຂ້ອຍບໍ່ ອ້າຍໂຕຍ? ຄັນເຈົ້າຊິມາຊ້ຳເຕີມ ຂ້ອຍຈະບໍ່ຕ້ອງມາ. ຫັ້ນແຫຼະ ບອກແລ້ວບໍ່ຟັງ ວ່າຢ່າສູ່ເຮັດເກີນໂຕອັນດອມ. ຈັກເຈົ້າຊິເວົ້າມາເຮັດອີ່ສັງ ມັນເປັນໄປເດ. ເປັນໜີ້ເຂົາເທົ່າໃດທັງເບິດທັງມວນຫັ້ນ ທັງຂອງເຈ້ນ້ອຍ ທັງຂອງຜູ້ອື່ນຫັ້ນ. ທັງເບິດທັງມວນກໍພໍດີຖືກ 300 ປາຍລ້ານ. ໂອ້ຍເນາະ ເບິ່ງ. ເອົານີ້ ໂອນໃຫ້ເດີ 350 ລ້ານ ໄປໃຊ້ໜີ້ເຂົາຊະ. ຄືໃຫ້ຫຼາຍແທ້ອ້າຍໂຕຍ? ອັນເງິນຊຸມນີ້ ເຮົາກໍວ່າຊິໃຫ້ໂຕແຕ່ທີແລກພຸ້ນແຫຼະ ແຕ່ວ່າເຮົາຫັ້ນບໍ່ຢາກໃຫ້ໄປສິ້ນເປືອງໂຕເຮັດດອງຫັ້ນ ເຮົາຕັ້ງໃຈວ່າຊິໃຫ້ໂຕຫັ້ນເອົາໄວ້ເປັນທຶນເປັນຮອນ. ຂອບໃຈຫຼາຍໆເດີລຸງໂຕຍ. ບໍ່ເປັນຫຍັງດອກ. ເຫັນບໍ່ທຽນ ໂຕເຮັດດອງຫັ້ນ ມັນໃຫຍ່ເກີນໂຕ. ເບິ່ງຕິລະ ເປັນຈັ່ງໃດ ບໍ່ມີເງິນກໍຝືນເຮັດ ສຸດທ້າຍເປັນໜີ້ເຂົາ. ແມ່ນຢູ່ດອກວ່າເຮັດງານໃຫຍ່ໂຕ ມັນໄດ້ໜ້າມັນໄດ້ຕາ ບັດແລ້ວດອງຫັ້ນຕິ ບັດນີ້ເປັນຈັ່ງໃດ ເປັນໜີ້ເປັນສິນເຂົາ. ເງິນຄຳແທນທີ່ຊິເອົາໄວ້ເປັນທຶນເປັນຮອນສ້າງເນື້ອສ້າງໂຕ ສຸດທ້າຍກໍເອົາໄປໃຊ້ໜີ້ເຂົາ. ບອກແລ້ວນະ ວ່າຢ່າສູ່ໄປປະເອີບນຳເລື່ອງແນວນີ້. ເອີ ຂ້ອຍເຂົ້າໃຈແລ້ວອ້າຍໂຕຍ ຂ້ອຍຊິບໍ່ເປັນຄືເກົ່າແລ້ວບັດນີ້. ຄັນມຶງເປັນຄືເກົ່າ ກໍບໍ່ຈັກຊິວ່ານຳມຶງດອກບັດນີ້. ເອົາ ຕັ້ງມົກຕັ້ງໃຈເດີຊຸມໂຕບັດນີ້ ຕັ້ງໃຈເຮັດວຽກເຮັດງານ ຫາເງິນສ້າງເນື້ອສ້າງໂຕ ວິດໜີ້ວິດສິນລະ. ໂດຍ ອ້າຍໂຕຍ ຂ້ອຍຂອບໃຈເຈົ້າຫຼາຍໆ. ເອີ ເທົ່ານີ້ແຫຼະຊັ້ນນະ ຊິໄປເອົາປຸ໋ຍຊຸບເປີແຫວນຢູ່ຮ້ານເຂັມວິໄລກ່ອນ. ຫັ້ນແຫຼະ ຕໍ່ໄປຢ່າຊິໜ້າໃຫຍ່. ໂດຍ ຂ້ອຍຮູ້ແລ້ວເຮີ້ຍ.